ສະບາຍດີຕູ້ພຸດ ສະບາຍດີ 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 ຄົນທີ່ຍັງບໍ່ເບິ່ງເທື່ອ. ຄົນທີ່ເຂົ້າມາແລ້ວເມື່ອກີ້ນີ້ຕ້ອງຂໍໂທດຫຼາຍໆເນາະ ເພາະວ່າເຮົາມີບັນຫາທາງດ້ານເທັກນິກໜ້ອຍໜຶ່ງ ກໍເລີຍເຮັດໃຫ້ແບບເຮົາພາດໄປໜ້ອຍໜຶ່ງວ່າຊັ້ນຊະ. ສະນັ້ນມື້ນີ້ເຮົາກະຕາມສັນຍາເນາະ ແຕ່ວ່າກະຊ້າໜ້ອຍໜຶ່ງ ຊ້າປະມານເກືອບ 15 ນາທີ ຂໍໂທດຂໍອະໄພຫຼາຍໆເນາະ ສຳລັບມື້ນີ້ທີ່ເຮົາຈະລົມກັນເນາະ ໃນສ່ວນຂອງຕາມຫົວຂໍ້ເລີຍກໍຄື ສິ່ງທີ່ເຮົາຢາກຈະລົມກັນນີ້ຄືເລື່ອງກ່ຽວກັບປະສົບການການແລ່ນທາງໄກຂອງເອັມເນາະ ກໍຄື ຕູ້ພຸດຄິດວ່າໜ້າຈະເປັນຄົນແລກໆຂອງນັກແລ່ນລາວທີ່ໄປແລ່ນໃນໄລຍະ 100 ກິໂລມາເນາະ ເຊິ່ງວ່າຕູ້ພຸດເອງກໍຍັງບໍ່ໄປຮອດຈຸດນັ້ນເທື່ອ ແລະ ຕູ້ພຸດຕາຍແລ້ວ ບໍ່ຮອດ ສູງສຸດກໍມີແຕ່ 60 ກິໂລເນາະ ອັນນີ້ງານຈຶ່ງຢ່າງເປັນທາງການວ່າຊັ້ນຊະເນາະ. ມື້ນີ້ແນະນຳອີກເທື່ອໜຶ່ງ ຕູ້ພຸດຢູ່ກັບນ້ອງເອັມເນາະ ນ້ອງເອັມ ຫຼືວ່າເອັມ ສະບາຍດີທຸກຄົນ ສະບາຍດີ 50,000 ຄົນລະຕູ້ພຸດ 50,000 ຄົນແລ້ວຫວາ? ສະບາຍດີທຸກຄົນ ສະບາຍດີຕູ້ພຸດ ແລ້ວກໍສະບາຍດີທຸກຄົນອີກເທື່ອໜຶ່ງເນາະ. ເຈົ້າ ມື້ນີ້ຢາກໃຫ້ນ້ອງເອັມໄດ້ແນະນຳຕົວເອງກ່ອນເນາະ ຕອນນີ້ເຮັດຫຍັງຢູ່ ມີທີ່ມາທີ່ໄປຈັ່ງໃດ? ເອົາເປັນວຽກກ່ອນເນາະ ເປັນແບບ ປັດຈຸບັນນີ້ກະ ເຮົາຊື່ເອັມ ທີ່ຄົນກະໜ້າຈະຄຸ້ນກັນຢູ່ ຄຸ້ນກັນຢູ່ໃນວົງການແລ່ນເນາະ ເອັມ ເຈົ້າ ເນາະ. ປົກກະຕິປັດຈຸບັນນີ້ກະຕ້ອງບອກວ່າຣີທາຍໄປກ່ອນເນາະ ແຕ່ວ່າເລີ່ມແລ່ນຈິງຈັງແມ່ນປີ ຈື່ໄດ້ຕິດຕາເລີຍກໍຄືວັນທີ 28 ເດືອນ 2 ປີ 2017 ນັ້ນຄືກ້າວທຳອິດ ງານທຳອິດທີ່ແລ່ນ ຈື່ໄດ້ວ່າວຽງຈັນຮາຟມາລາທອນ ທີ່ຈັດຢູ່ວຽງເນາະ. ບັງເອີນຕອນນັ້ນກໍຄືໄດ້ບຣີຟທາງບໍລິສັດຫົວເຫວີຍເນາະ ເຮົາເຮັດວຽກສັງກັດຢູ່ຫົວເຫວີຍ ເພິ່ນນະລົງໃຫ້ພະນັກງານອອກກຳລັງກາຍ ແລ້ວເອົາບີຟໃຫ້ປະມານນີ້ເນາະ. ເຊິ່ງຕອນນັ້ນບໍ່ໄດ້ແລ່ນເລີຍ ບໍ່ໄດ້ເປັນນັກແລ່ນ ເປັນເຕະບານຊະຫຼາຍກວ່າເນາະ ເພາະເປັນນັກກິລາເຕະບານມາກ່ອນ. ກໍເລີຍຕັດສິນໃຈ ຕອນນັ້ນບໍ່ໄດ້ຮູ້ດອກວ່າໄລຍະ 21 ກິໂລມັນໄກປານໃດ ສຳລັບການແລ່ນ ແມ່ນບໍ່? ເຮົາບໍ່ເຄີຍແລ່ນໄງ ເຮົາເຄີຍແຕ່ຂີ່ລົດ ແມ່ນບໍ່ລະ ວ່າ ໂອ້ຍ 21 ກິໂລໜຶ່ງ ເປັນຫຍັງກະຊິແລ່ນບໍ່ໄດ້ ບໍ່ໄດ້ຄິດວ່າມັນຊິໄກ ຈົນຮອດບາດນີ້ເຮົາຄ່ອຍຮູ້ວ່າ 21 ກິໂລແມ່ນ ມຊ ຮອດທ່ານາແລ້ງ ຖືວ່າໄກເນາະ ຖືວ່າໄກຫຼາຍ ຕອນນັ້ນກໍບໍ່ໄດ້ຮູ້ ໄກຫຼາຍເນາະ ແມ່ນ ກະເລີຍເອົາບີຟມາເນາະ ເອົາບີຟມາ ແລ້ວກະເລີ່ມຊ້ອມ ມີເວລາຊ້ອມ 14 ມື້ ຕູ້ພຸດ 14 ມື້ ທີ່ຄົນບໍ່ເຄີຍແລ່ນ ຕຽມໂຕໄປແລ່ນ 21 ກິໂລ 14 ມື້. ໂດຍ ໃນ 14 ມື້ນັ້ນ ມີແບບຕ້ອງໄປຫາຂໍ້ມູນແບບການແລ່ນແບບໃດ ແບບຊິແລ່ນ 21 ກິໂລໄດ້ອີກໄດ້ບໍ່? ບອກເລີຍຕູ້ພຸດ ສະໄໝປີ 2017 ກໍຄືມັນເປັນຄວາມທີ່ໂຊກຮ້າຍຂອງເຮົາແດ່ເນາະ ຄື ໜຶ່ງ ມັນບໍ່ໄດ້ມີກຸ່ມແລ່ນຄືປັດຈຸບັນນີ້ ມັນເລີຍບໍ່ມີການແລກປ່ຽນ ຫຼືວ່າປະສົບການມາກ່ອນເນາະ ບໍ່ໄດ້ຮູ້ດ້ວຍຊ້ຳວ່ານັກແລ່ນທາງໄກບ້ານເຮົາມີໃຜແດ່ ຈົນກວ່າເຂົ້າມາວົງການໄລຍະໜຶ່ງ ຄ່ອຍຮູ້ວ່າມີຈານຍ່າເນາະ ມີຫຼອດແກ້ວ ທີ່ເພິ່ນຕາມຫາທີມຊາດ ອີ່ຫຍັງປະມານນີ້. 14 ມື້ກໍຄືວ່າ ມື້ທຳອິດກໍຄືແລ່ນ 200 ແມັດ ເມື່ອຍ ເປັນຈັ່ງໃດ? ແລ່ນແບບໃດ? ແລ່ນແບບໃດ 200 ແມັດ? ແລ່ນກໍບໍ່ໄດ້ຮູ້ຄວາມໄວວ່າເພສເທົ່າໃດໃດ ຕູ້ພຸດ ອັນນີ້ຄືຄວາມຕະຫຼົກແຫຼະ ແລະຄວາມທີ່ເຮົາຄິດວ່າ ສະໄໝນີ້ຄົນທີ່ເລີ່ມແລ່ນໃໝ່ນີ້ໂຊກດີຫຼາຍ ອັນນີ້ເຮົາໃຊ້ຄຳນີ້ ເພາະວ່າມັນມີທິດທາງເນາະ ມັນມີທິດທາງໃຫ້ຄົນເລີ່ມແລ່ນໃໝ່ ແຕ່ສຳລັບເຮົາໃນ 4 ປີ 5 ປີຫຼັງກໍຄື ມັນບໍ່ຮູ້ຫຍັງເລີຍ ເພສກໍບໍ່ຮູ້ ໂມງບໍ່ຕ້ອງເວົ້າເລີຍເນາະ ໂມງນີ້ກໍບໍ່ຮູ້ອີ່ຫຍັງເລີຍ ເກີບນີ້ຮູ້ ຈື່ໄດ້ວ່າຊື້ກັບເອື້ອຍເພັງ ວັນເພັງເນາະ ຢູ່ຮ້ານເພິ່ນຢູ່ຄູວຽງ ເກີບອາດິດາສ ຊຸບເປີໂນວາ ຈື່ໄດ້ດີເລີຍ ສີດຳ ວ້າວ ທຸ່ມທຶນສ້າງປະມານ 2,000 ກວ່າບາດ ເພິ່ນເຊວເນາະ ດີໃຈຫຼາຍ ເພິ່ນເຊວ ແລ້ວກໍເຊວພ້ອມ ແມ່ນໆ ເພິ່ນເຊວ ເພິ່ນເຊວພ້ອມ ແລ້ວກໍເອົາມາແລ່ນມື້ທຳອິດ 200 ແມັດ ແລ້ວກໍ ແລ້ວກໍ 400 ແມັດ ແຕ່ວ່າໃນເວລາ 14 ມື້ ຄືຊ້ອມທຸກມື້ໃດ໋ ທຸກຄົນ ຊ້ອມທຸກມື້ ຈື່ໄດ້ຄືແລ່ນໄກສຸດແມ່ນ 13 ກິໂລ ມື້ສຸດທ້າຍກ່ອນໄປງານ ກ່ອນໄປຮາຟມາລາທອນ ແລ່ນໄດ້ຕ້ອງ 13 ກິໂລເທົ່ານັ້ນ. ຈື່ໄດ້ດີເລີຍ ໄປຊ້ອມມື້ສຸດທ້າຍຢູ່ແຄມຂອງເນາະ ແລ່ນແຕ່ປາກປ່າສັກໄປຈຳ ເຂົາເອີ້ນຫຍັງ ໂຮງແຮມອີ່ຫຍັງ ແລ້ວກໍກັບມາຄືນ ໂຮງແຮມອີ່ຫຍັງ ໂຮງແຮມອັນນ່າ ແລນມາກ ແລນມາກ ກໍສຸດ ແລ້ວກໍກັບມາຄືນ ແລ້ວກໍຈົນແລ່ນ ມັນບໍ່ຄົບ 13 ໂລ ກໍຕ້ອງໄດ້ແລ່ນກັບໄປຈົນຈຳໝ່ອງຕຳມົ້ວຕຳຊົ່ວອີ່ຫຍັງນີ້ແຫຼະ. ຈື່ໄດ້ເລີຍ ຈື່ໄດ້ດີເລີຍ ຄື ກັບໄປກັບມາ ກັບໄປກັບມາ ແມ່ນ 13 ກິໂລຄືໝົດແມັກເລີຍ ທຸກຄົນ. ແຕ່ບໍ່ໄດ້ຮູ້ເວລາ ຕອນນີ້ບໍ່ຈື່ຕົວເອງວ່າມັນເວລາເທົ່າໃດວະ ເພາະວ່າຕອນນັ້ນບໍ່ໄດ້ໄປຊີຣຽສ ເພາະວ່າ ໂດຍ ເຮົາບໍ່ຮູ້ດ້ວຍຊ້ຳວ່າມັນຕ້ອງມີຫຍັງແດ່. ອັນນີ້ຄືຄວາມຕະຫຼົກທຳອິດເລີຍ ອັນນີ້ຄິດໆແລ້ວຍັງແບບ ເອີຍ ກຽມຕົວ 14 ມື້ໄປຮາຟມາຣາທອນທີ່ບໍ່ໄດ້ຮູ້ອີ່ຫຍັງເລີຍ. ແລ້ວກະຈົນໄດ້ແລ່ນແລ້ວປຶບ ໄດ້ເວລາ 2 ຊົ່ວໂມງ 17 ນາທີ ຕູ້ພຸດ. ເປັນຮາຟມາຣາທອນແລກ ແລກ ປວດເບິດໂຕເລີຍ ປວດເບິດໂຕ. ເປັນມາຣາທອນແລກທີ່ບໍ່ຢາກແນະນຳ ສຳລັບຄົນທີ່ຈະໄປຮຽນແລ່ນ ແລ້ວຊິມາຮອດ 5 ກິໂລ 10 ກິໂລ ບໍ່ເຄີຍໄປ ຖືວ່າເປັນການເລີ່ມຕົ້ນທີ່ຜິດພາດທີ່ສຸດ. ຖ້າເບິ່ງໃນແງ່ຫຼັກການເນາະ ແຕ່ຍ້ອນວ່າໜຶ່ງຄືເຮົາບໍ່ມີໄກດ໌ລາຍ ສອງ ເຮົາບໍ່ມີເທັກນິກໃນການແລ່ນ ສາມ ຄືໄລຍະເວລາໃນການຝຶກຊ້ອມບໍ່ມີຫຼາຍ ໝາຍຄວາມວ່າຊົ່ວໂມງບິນບໍ່ຫຼາຍນັ້ນເອງເນາະ. ແມ່ນ ແຕ່ເຊື່ອບໍ່ ຕູ້ພຸດ ເຮົາເຊື່ອແນວນີ້ ເຮົາເຊື່ອວ່າ 14 ມື້ນະ ມັນພຽງພໍຕໍ່ການແລ່ນ 21 ກິໂລ. ເຮົາເຊື່ອແບບນັ້ນຊື່ໆ ທັງໆທີ່ເຮົາບໍ່ຮູ້ວ່າ 21 ກິໂລນີ້ມັນໄກປານໃດ ຈົນເຮົາໄປແລ່ນມື້ສຸດທ້າຍ 13 ກິໂລ ເຮົາຄ່ອຍຮູ້ວ່າມັນຄືໄກແທ້ ມັນຄືບໍ່ຮອດຈັກເທື່ອ. ແລ້ວອີກປະມານ 8 ໂລນີ້ ກູຊິລອດຢູ່ບໍ່? ຄື 13 ກິໂລແຫຼະ ຕູ້ພຸດ ມື້ອື່ນຕໍ່ມາແລ່ນ 21 ໃດ ບໍ່ໄດ້ພັກ. ນີ້ຄືຄວາມແບບໄຮ້ດຽງສາ. ເຊິ່ງຈິງໆເຂົາ ຖ້າຕາມຫຼັກການແລ້ວ ກ່ອນມື້ແຂ່ງເຂົາເຈົ້າຈະໃຫ້ພັກ ເຂົາເຈົ້າບໍ່ເຮັດຫຍັງ. ແມ່ນ ອັນນີ້ຄືແບບ ກໍບໍ່ເຄີຍເລົ່າ ບໍ່ຮູ້ວ່າເຄີຍເລົ່າໃຜຟັງບໍ່ ຫຼືວ່າເຄີຍເລົ່າກັບອີກລາຍການໜຶ່ງ. ອັນນີ້ບໍ່ເຄີຍເລົ່າ ແຕ່ຄັນຊິເລົ່າໃນຈຸດທີ່ຜິດພາດຄັ້ງນັ້ນນະ ແຕ່ມັນກັບໃຫ້ເຮົາແບບຮູ້ສຶກ ເຮີ້ຍ ບ້ານະ ເປັນ 21 ກິໂລທີ່ແບບບໍ່ໄດ້ຕຽມຫຍັງເລີຍທຸກຄົນ ແລ້ວກໍຈົບມາ ຈົບແບບອີຫຼັກອີເຫຼືອ ຈົບແບບອີຫຼັກອີເຫຼືອ ປວດເບິດໂຕເລີຍ. ງານນັ້ນແບບມີອັນດັບບໍ່? ແຣງຢູ່ປະມານໃດ? ບໍ່ໄດ້ສົນເລີຍ ຕູ້ພຸດ ບໍ່ຮູ້ເບິ່ງດ້ວຍຊ້ຳ ແຕ່ວ່າເຂົ້າເສັ້ນໄຊ 2 ຊົ່ວໂມງ 17 ໂຕ 2 ຊົ່ວໂມງ 17 ນີ້ຈື່ຂຶ້ນສະໝອງເລີຍ ເພາະວ່າເມຍບັນທຶກວິດີໂອໄວ້ ແຕ່ຕອນແລ່ນເຂົ້າ ເປັນທ່າຕົວເອງແລ່ນຄືແບບເດັກນ້ອຍເລີຍນະ ແບບລາກຂາເຂົ້າໄປ ຈື່ ໃສ່ສົ້ງເຕະບານອີກໄດ໋ ແລ່ນນະ ໃສ່ສົ້ງເຕະບານ ເສື້ອແມ່ນ ບໍ່ແມ່ນເສື້ອແລ່ນ ແຕ່ເສື້ອເຕະບານນະທຸກຄົນ ປະມານວ່າການແຕ່ງຕົວຄົນບ້ານນອກເລີຍ. ແລ້ວກໍຈັບສະມາດໂຟນເບິ່ງໄລຍະທາງ ບໍ່ໄດ້ມີໄອເທັມອີ່ຫຍັງເລີຍ. ກໍຈົບ ແລ້ວຕອນໃນຂະນະທີ່ແລ່ນ ເພາະວ່າເປັນງານຮາຟມາຣາທອນທຳອິດ ຕອນທີ່ແລ່ນແບບ ມີຊ່ວງແບບທີ່ແບບທໍ້ບໍ່? ແບບຄິດວ່າ ໂອ້ ກູຊິເຊົາແລ້ວ ກູພໍແລ້ວຊີ້ນະ ມີບໍ່? ໝາຍເຖິງຕອນ 21 ກິໂລທຳອິດເລີຍແມ່ນບໍ່? ແມ່ນ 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 ບອກເລີຍວ່າຄຳນີ້ບໍ່ມີເລີຍ ບໍ່ມີ ຄຳນີ້ບໍ່ມີເລີຍ ເພາະວ່າດ້ວຍສ່ວນຕົວເປັນຄົນແບບ ຄັນວ່າຈະເຮັດກໍຄືແບບ ກູຕ້ອງແບບ ຄືມັນຕ້ອງແລ້ວຫັ້ນນະ ແລ້ວດ້ວຍວິທີໃດກໍຢ່າ ຄືມັນຕ້ອງແລ້ວ ກໍເລີຍຄວາມທໍ້ລະຫວ່າງທາງມັນບໍ່ມີ ແຕ່ວ່າມັນຈະມີຄຳຖາມຫຼາຍໆຄຳຖາມວ່າ ພ້ອມແລ້ວຫວາ? ມີເດ້ຄຳຖາມຕອນເຮົາແລ່ນຕອນ 21 ກິໂລທຳອິດ ຈື່ໄດ້ກິໂລທີ 17 ຂາບໍ່ໄປ ຕູ້ພຸດ ຮອດ ຈື່ໄດ້ເລີຍ ຢູ່ວັດໄຕ ຮອດວັດໄຕ ຂາບໍ່ໄປເລີຍ ແບບເອົາໃຊ້ຫົວໃຈແລ່ນອີກ 4-5 ໂລທີ່ເຫຼືອ 17 ກິໂລເບິດ ເພາະວ່າເຮົາຊ້ອມສູງສຸດມັນ 13 ກິໂລ ມື້ວານນີ້ນະ ເຮົາຊ້ອມ 13 ກິໂລ ຄືເໝິດລະ ເຮົາເຊົ້າມາໄປແລ່ນ 21 ແມ່ນ ມີແຕ່ວ່າ ດີແຕ່ວ່າຕົວເອງເປັນຄົນແບບຄ່ອນຂ້າງຈະຈ່ອຍເນາະ ແລ້ວກະມີພື້ນຖານແຄ່ກິລາເຕະບານຊື່ໆ ຄວາມທົນອາດຈະມີໃນລະດັບໜຶ່ງ ແຕ່ວ່າການໃຊ້ຮ່າງກາຍຄືຮູ້ເນາະ ເຕະບານກັບແລ່ນກະມັນໃຊ້ຄົນລະຢ່າງກັນ ຄືຈື່ເລີຍວ່າ ປ້າ ແບບ ໂດຍ ໂຄດທໍລະມານເລີຍໃນກິໂລທີ 17 ຂຶ້ນເມືອ ແບບຕ້ອງໃຊ້ຄຳວ່າລາກສັງຂານຕົວເອງເຂົ້າໄປ. ເຫັນໝູ່ ໂອເຄ ແລ່ນໆ ເຮົາກະຮູ້ສຶກມັນມີສະເໜ່ແບບຕິດໃຈ ບໍ່ໄດ້ຮູ້ສຶກມັນທໍລະມານໃນຕົວພຸ້ນ. ເຮົາຮູ້ສຶກຢ່າງໜຶ່ງກໍຄື ມັນວ່າຈິດໃຈວ່າບໍ່ຮອດ ແຕ່ເຮົາໄປຮອດຊີ້ນະ ແລະເວລາເຮົາໄປຮອດແລ້ວ ແລ້ວມັນຮູ້ສຶກແບບອີ່ມເອມເນາະ. ປະມານນັ້ນ ກໍຄືອາລົມຮາບທຳອິດທີ່ຜິດໆ. ຫຼັງຈາກນັ້ນແບບ ເພາະວ່າຕູ້ພຸດກໍໄປຫຼາຍໆງານເນາະ ກໍຈະແລ່ນງານຮ່ວມ ແລ່ນ ອາດຈະແລ່ນຄົນລະໄລຍະກັບເອັມມາຕະຫຼອດເນາະ ບໍ່ວ່າຈະເປັນງານຢູ່ໃນບ້ານເຮົາ ງານແບບໃນແບບໃກ້ເພື່ອນບ້ານ ໃກ້ໆບ້ານເຮົານີ້ເນາະ ກໍເອັມກໍສະແດງຜົນງານໄດ້ດີໆ ໃນຫຼາຍໆລາຍການທີ່ຜ່ານມາ. ຢາກຈະໃຫ້ເອັມບອກວ່າ ຫຼັງຈາກນັ້ນມາແບບ ເອັມແບບມີການຝຶກຊ້ອມຈັ່ງໃດ ແບບເພື່ອແບບກ້າວເຂົ້າມາເປັນນັກແລ່ນໃນລະດັບແຖວໜ້າຂອງກຸ່ມນັກແລ່ນໃນນະຄອນຫຼວງວ່າຊັ້ນຊະ ທີ່ວ່າ ອັນນ່າ ໄປສ້າງຜົນງານຫຼາຍໆຢ່າງ ຫຼາຍໆລາຍການຢູ່ໃນປະເທດເພື່ອນບ້ານຂອງເຮົາ. ຫຼັງຈາກທີ່ເຮົາຈົບຮາຟມາຣາທອນ ແລ້ວກະເຮົາກະພັກປະມານ ຈື່ໄດ້ປະມານ 3 ຫາ 4 ມື້ ເພາະປວດໂຕ ປວດໂຕຫຼາຍ. ມັນໄປບວກກັບມັນຖືກເຂົ້າຊ່ວງທີ່ອ້າຍຕູນເນາະ ອ້າຍຕູນ ບໍດີ້ສະແລັມ ເຊິ່ງໂດຍສ່ວນໂຕເຮົາຫັ້ນໄປເສບຜົນງານເພງຂອງເຂົາຢູ່ແລ້ວ ແລະມັນໄປປະຈວບກັບວ່າຊ່ວງປີ 2017 ນີ້ນະ ມັນເປັນຊ່ວງທີ່ລາວແລ່ນ. ລາວແລ່ນແລ້ວກະຈື່ໄດ້ເລີຍວ່າມາຣາທອນທຳອິດຂອງລາວ ລາວແລ່ນໄດ້ປະມານຢູ່ 5 ຊົ່ວໂມງເຄິ່ງ ຖ້າຈື່ບໍ່ຜິດ. ເຊິ່ງເຮົາວ້າວ 5 ຊົ່ວໂມງເຄິ່ງ ມາຣາທອນ ຖ້າຈື່ບໍ່ຜິດນະ ຕູ້ພຸດ ຊິຢູ່ປະມານນີ້. ເຮົາຮູ້ສຶກວ້າວ ເຮີ້ຍ ລາວບໍ່ໄດ້ມີແບບເວລາ ແຕ່ລາວໄປແລ່ນມາຣາທອນ. ມັນບັງເອີນກໍຄື ເປັນຫຍັງນັກຮ້ອງຄືເຮັດ ມັນໄປເຂົ້າແກັບ ແລ້ວເຮົານັ້ນເສບຜົນງານເຂົາຢູ່ແລ້ວ ເລື່ອງຂອງເລື່ອງຫັ້ນນະ. ໂດຍ ກໍເລີຍຢາກເຮັດຄືເຂົາ ຢາກເຮັດຄືລາວ. ນັບແຕ່ມື້ທີ່ພັກປະມານ 3-4 ມື້ ຫຼັງຈາກມື້ນັ້ນຄືຊ້ອມທຸກມື້ ຊ້ອມແບບ 2 ໂລ 3 ໂລ ເອົາທີ່ແຮງມີ ບໍ່ມີຕາລາງຊ້ອມ ຕູ້ພຸດ ບໍ່ມີ ແລ້ວກໍບໍ່ໄດ້ມີໄກຫຼາຍ ກໍຄືເອົາຕາມແຮງ interval tempo ນີ້ບໍ່ຕ້ອງເວົ້າເລີຍ ຄືບໍ່ຮູ້ຈັກ ເພດກິໂລບໍ່ຮູ້ຈັກ ຈົນແລ່ນໄດ້ປະມານ ຮູ້ສຶກວ່າ 2 ຫຼື 2 ເດືອນເນາະ ຄ່ອຍເລີ່ມໄປສຶກສາໃນຢູທູບວ່າເພດແມ່ນຫຍັງ ມາຣາທອນແມ່ນຈັກກິໂລ ຮາຟມາຣາທອນຈັກກິໂລ ຂະໜາດນັ້ນເລີຍ ຂະໜາດມັນແບບຂະໜາດເລີ່ມສູນແທ້ໆນີ້ ຖ້າໃຜແລ່ນເລີ່ມສູນ ມາເບິ່ງເອັມເນາະ ເອັມແລ່ນເລີ່ມຈາກສູນເລີຍ ຈາກທີ່ບໍ່ຮູ້ແບບອີ່ຫຍັງເລີຍເນາະ ກໍຊ້ອມຈົນ 2 ເດືອນ ແລ້ວວາງແຜນເລີຍວ່າອີກ 2 ເດືອນຈະແລ່ນມາຣາທອນໃຫ້ຈົບຄືກັບໄອດອລ ເຊິ່ງມັນເວລາ 4 ເດືອນຊິໄປມາຣາທອນນີ້ ມັນບໍ່ຖືກເນາະ ອັນນີ້ບໍ່ແນະນຳ ອັນນີ້ກໍມົ້ວຄືກັນ ສູດມົ້ວ ແຕ່ວ່າດ້ວຍໃຈວ່າຢາກຈົບຄືໄອດອລ ບັງເອີນວ່າມັນມີງານມາຣາທອນ ແມ່ນໆ ມັນມີງານມາຣາທອນຈັດຢູ່ສຸພັນ ເຊິ່ງສຸພັນເປັນບ້ານເກີດຂອງໄອດອລ ຂອງພີ່ຕູນເນາະ ກົດສະໝັກໄປ ຖ້າໄດ້ໄປງານນັ້ນນີ້ ແປວ່າເອັມມີຖ້ຽວບິນແລ່ນມີແຕ່ 4 ເດືອນເທົ່ານັ້ນ 4 ເດືອນຊິໄປມາຣາທອນ ເຊິ່ງຕາມຄວາມຫຼັກຄວາມເປັນຈິງນະ ມັນບໍ່ຖືກຕ້ອງ ແຕ່ວ່າດ້ວຍຕອນນັ້ນເຮົາບໍ່ມີໄກດ໌ລາຍໄງ ເຮົາມີແຕ່ວ່າ ເຮີ້ຍ ລາວຈົບ ແລ້ວກູກໍຢາກຈົບ ແຕ່ວ່າຄວາມໂຊກດີໃນຄວາມໂຊກຮ້າຍກໍຄືວ່າ ງານມາຣາທອນທີ່ຈະຈັດຢູ່ສຸພັນຫັ້ນຖືກຍົກເລີກ ເພາະວ່າບໍ່ຜ່ານ ເຂົາເອີ້ນວ່າບໍ່ຜ່ານ ເຂົາເອີ້ນວ່າບ່ອນແຫຼ່ງທ່ອງທ່ຽວເຂົາຫັ້ນນະ ເຂົາບໍ່ເປີດໃຫ້ໃຊ້ເທື່ອ ງານຕົວນັ້ນກໍເລີຍຍົກເລີກໄປ ຕອນນັ້ນເຟວຫຼາຍ ເພາະວ່າຊ້ອມມາແລ້ວປະມານ 3 ເດືອນ ອີກເດືອນໜຶ່ງຈະຊ້ອມໄປອີກ ກະ ແຕ່ວ່າໝັ້ນໃຈສຸດໆວ່າທີ່ຊ້ອມມານີ້ ຊິໄປໃຫ້ໄດ້ ແຕ່ເລື່ອງເວລານີ້ບໍ່ຕ້ອງລົມເລີຍ ຕູ້ພຸດ ເພາະວ່າເຮົາບໍ່ຮູ້ດ້ວຍຊ້ຳວ່າເວລາທີ່ດີທີ່ສຸດຂອງມາຣາທອນແມ່ນເທົ່າໃດ ເຮົາແຄ່ຢາກໄດ້ 42 ກິໂລ ອັນນີ້ແມ່ນສິ່ງທີ່ຜິດເນາະ ຖ້າຢາກແນະນຳໃໝ່ ບໍ່ຢາກໃຫ້ເຮັດແບບນີ້ ບໍ່ຢາກໃຫ້ເຮັດແບບທີ່ເອັມເຄີຍເປັນນະຕອນນັ້ນຢູ່ ແລ້ວຄວາມໂຊກດີກໍຄື ກ່ອນເອັມຈົບມາລາທອນແລກ ເອັມມີຖ້ຽວບິນຢູ່ 7 ເດືອນ, ຫຼັງຈາກ 4 ເດືອນແລ້ວ 4 ເດືອນແລ້ວງານມັນຖືກປິດເນາະ ຢູ່ສຸພັນ ຢູ່ສຸພັນ ເດືອນ 7 ມັນໄປຈັດຢູ່ສັດຕະຫີບ ອີກ 7 ເດືອນຕໍ່ມານີ້ນະ ເອີຍ ຫຼັງຈາກເອັມແລ່ນໄດ້ປະມານ 6 ເດືອນ ງານຕົວນັ້ນມັນໄປຈັດຢູ່ສັດຕະຫີບ ສະແດງວ່າເອັມມີຖ້ຽວບິນປະມານຢູ່ 6-7 ເດືອນ ກ່ອນຈະໄປມາລາທອນ ຊຶ່ງມັນກໍຍັງດີກວ່າເຮົາໄປແລ່ນຢູ່ສຸພັນ ສຸພັນເຮົາມີເວລາຕຽມໂຕ ຖ້ຽວບິນ 4 ເດືອນ ຈາກ 4 ເດືອນເປັນ 7 ເດືອນ ເລີ່ມຮູ້ສຶກວ່າຕົວເອງໝັ້ນໃຈລະ ລອດ ຈັ່ງໃດກໍຕ້ອງລອດ ຈັ່ງໃດກໍຕ້ອງຈົບ ຈົບນີ້ຢາກໄດ້ເວລາສ່ຳພີ່ຕູນ ຫຼື ຢ່າງໜ້ອຍຕ້ອງແມ່ນ 5 ຊົ່ວໂມງ ອັນນີ້ຄື 5 ຊົ່ວໂມງເຄິ່ງ ຢ່າງໜ້ອຍ ຄືເຮົາບໍ່ມີໄກລາຍເດ້ ທຸກຄົນ ແລ້ວເຮົາບໍ່ມີຄູ່ແຂ່ງ ສະໄໝນັ້ນເຮົາແລ່ນ ເຮົາໂຕຄົນດຽວ ເຮົາບໍ່ໄດ້ມີຄູ່ແຂ່ງ ເຮົາມ່ວນໄປກັບການທີ່ວ່າ ເຮົາຄິດວ່າເຮົາແລ່ນຊື່ໆ ແລ້ວກໍຈົບຊື່ໆ ແມ່ນບໍ່? ເຮົາບໍ່ໄດ້ຄິດວ່າເຮົາຕ້ອງໄປເຖິງຂັ້ນຕ້ອງແຂ່ງຂັນ ແມ່ນ ເພື່ອເອົາລາງວັນ ເພື່ອເປັນອັນດັບ ຕິດອັນດັບໃນງານນັ້ນໆ ແມ່ນບໍ່? ຖືກ ເພາະວ່າຕອນນັ້ນນະ ຄືເຮົາຮູ້ແຫຼະ ບ້ານເຮົາວົງການຕົວນີ້ມັນບໍ່ໄດ້ແຜ່ຫຼາຍເນາະ ແລ້ວມັນບໍ່ໄດ້ເຮັດໃຫ້ເຮົາຕ້ອງແບບ ຕ້ອງໄປສູ້ກັບໃຜ ຫຼືຕ້ອງໄປເຮັດໃຫ້ຕົວເອງເກັ່ງຂຶ້ນ ມັນແຄ່ວ່າເຮົາເປັນຄົນຂາເລາະຢູ່ແລ້ວ ຊ່ວງນັ້ນ ຊ່ວງໜຶ່ງກໍຄືໄປໄທຄ່ອນຂ້າງຈະດຸໄວ້ແຫຼະ ໄປທົວຄອນເສີດ ໄປນັ້ນໄປນີ້ ກໍເລີຍໄປແລ່ນ ຜົນອອກມາກໍຄືໄດ້ 5 ຊົ່ວໂມງ 17 ນາທີ ຊຶ່ງຮູ້ສຶກວ່າດີກວ່າເວລາຂອງໄອດອລໄປໜ້ອຍໜຶ່ງ ຮູ້ສຶກ ແຕ່ບໍ່ຈື່ເລີຍ ຈະໄປຄົ້ນຄືນວ່າລືມແລ້ວວ່າ ເວລາລາວຕົ້ນໆກໍຊິປະມານນີ້ ກໍໄດ້ສ່ຳໆກັນ ໃຊ້ຄຳວ່າໄດ້ສ່ຳໆກັນກັບມາລາທອນທຳອິດ ເຮົາກໍເຮັດໄດ້ຄືໄອດອລ ກໍຈົບລະ ຊີວິດກູຈົບລະ ເອີ ຈົບ ແລ້ວຫຼັງຈາກນັ້ນເສບຕິດ ເສບຕິດ ມັນເສບຕິດຕັ້ງແຕ່ເຮົາແລ່ນກຽມມາລາທອນນີ້ແລ້ວ ກຽມມາລາທອນທຳອິດນີ້ແລ້ວ ຄືເສບແບບເຂົ້າເລືອດ ອອກໄປແລ່ນທຸກມື້ ບໍ່ມີໂພຊະນາການເດ້ ມາລາທອນທຳອິດເຮົາບໍ່ມີໂພຊະນາການ ມີແຕ່ວ່າເລີກວຽກແລ້ວໄປແລ່ນ 10 ໂລ 12 ໂອ້ ຕອນນັ້ນ ຕອນຊິເຂົ້າມາລາທອນນີ້ 20 ໂລນີ້ສະບາຍລະ ແລ່ນແບບຊິວໆນີ້ ໂອເຄລະ ເລີ່ມໄປໄດ້ເລື້ອຍໆ ກະຕ້ອງບອກວ່າປະມານ 30 ກິໂລ ເຄີຍແລ່ນເຖິງກ່ອນທີ່ຈະໄປມາລາທອນ ກະຖືວ່າໝັ້ນໃຈຕົວເອງລະ ປະມານສອງຄັ້ງນີ້ແຫຼະ ກະຖືວ່າ ເອີຍ ກູລອດແລ້ວແຫຼະ ມາລາທອນໂຕນີ້ຈັ່ງໃດກະຕ້ອງເຮັດໄດ້ ເອີ ກະຈົບມາ ແຕ່ວ່າເປັນມາລາທອນທີ່ມ່ວນຫຼາຍ ຕຸພຸດ ເພາະແລ່ນຢູ່ແຄມທະເລ ສັດຕະຫີບ ພັດທະຍາເນາະ ຂຶ້ນພູໜ້ອຍໜຶ່ງ ເປັນບັນຍາກາດ ອາກາດດີ ຕ້ອງບອກເປັນມາລາທອນທີ່ມ່ວນທີ່ສຸດ ແຕ່ວ່າເວລາບໍ່ດີທີ່ສຸດ ແຕ່ພັດມ່ວນທີ່ສຸດ ຕຸພຸດເຂົ້າໃຈບໍ່? ເວລາແບບບໍ່ໄດ້ດີແບບຂີ້ຮ້າຍທີ່ສຸດ ແຕ່ເຮົາມ່ວນນຳມັນ ແລະເຮົາຄິດຮອດມັນຫຼາຍທີ່ສຸດ ເພາະວ່າລະຫວ່າງທາງຫັ້ນ ເຮົາຄິດແຄ່ 42 ກິໂລ ບໍ່ໄດ້ມີອີ່ຫຍັງຫຼາຍກວ່າຫັ້ນເລີຍ. ເອີ ຂາປັ້ນກິໂລທີ 37 ນີ້ແຫຼະ ຍ່າງແລ່ນ ຈົບ. ອັນນີ້ມີດຣາມາ ມີເກືອບທຸກງານເນາະ ສະເພາະນັກແລ່ນທີ່ວ່າແບບແລ່ນມາລາທອນຂອງແຕ່ລະຄົນນີ້ ແນ່ນອນ ແນ່ນອນເລື່ອງຈັ່ງຊີ້. ກໍຖືວ່າເປັນປະສົບການທີ່ດີ ເປັນປະສົບການທີ່ດີ ເປັນປະສົບການທີ່ດີ. ຫຼັງຈາກນັ້ນມາ ເອັມກະພະຍາຍາມແບບແລ່ນທຸກໆລາຍການ ຈະລົງແບບ 42 ລົງຟູລມາລາທອນໝົດບໍ່ ຫຼືວ່າແບບເລືອກລົງແບບງານນີ້ຂ້ອຍຈະລົງແຕ່ 10 ກິໂລ ແລະງານນີ້ຂ້ອຍຊິລົງແຕ່ຮາຟ 21 ຫຼືວ່າງານນີ້ຂ້ອຍຈະລົງແຕ່ 42 ທັງໝົດ ຫຼືວ່າເອັມຕອນຫຼັງຈາກນັ້ນແລ້ວ ເອັມຄິດວາງແຜນໃນການແລ່ນແບບໃດ? ຫຼັງຈາກຈົບຟູລມາລາທອນປຶບເນາະ ໃນໃຈເລີຍວ່າຈະແລ່ນແຕ່ຟູລມາລາທອນຢ່າງດຽວ ໄດ້ຄວາມໃຝ່ສູງຂອງນາງເນາະ ກໍຄືຈະແລ່ນແຕ່ 42 ຢ່າງດຽວ. ໜຶ່ງ ຕອນນັ້ນກໍຄືຄິດວ່າແລ່ນ 42 ກໍຄືເຮົາເປັນຄົນມັກໄປທ່ຽວ ຖ້າມີຈັງຫວັດໃດລົງ 42 ແລ້ວກູກໍຈະໄປ ເພື່ອຫຍັງ? ເພື່ອໄປທ່ຽວ ແລ້ວກໍເພື່ອໄດ້ໄປແລ່ນໃນສະຖານທີ່ໃໝ່ໆ. ເລື່ອງ 10 ໂລ 5 ໂລ ບໍ່ມີໃນຫົວເລີຍ ຕຸພຸດ ເພາະວ່າຫຍັງ? ເຮົາເປັນຄົນບໍ່ໄດ້ມີຕາຕະລາງຊ້ອມ ຕອນປີທຳອິດນະ ບໍ່ມີຕາຕະລາງຊ້ອມ. ສິ່ງທີ່ເຮັດໄດ້ກໍຄືຄວາມທົນທານ ຄວາມທົນຂອງຮ່າງກາຍທີ່ໄປໄດ້ເລື້ອຍໆ ມີຄວາມອຶດວ່າຊັ້ນ ກໍ strength ຂອງຮ່າງກາຍໃນການແລ່ນ. ອັນນີ້ຄືປີທຳອິດ ເອັມເປັນຄົນແບບບໍ່ໄດ້ຄື ອັນນີ້ຊິວ່າຈັ່ງໃດ ຖ້າແມ່ນນັກກິລາແຂ່ງຂັນອີ່ຫຼີເນາະ ທີ່ລ່າລາງວັນອີ່ຫຼີເນາະ ເຂົາຈະມີໄລຍະຟິກ ເຂົາຈະມີໄລຍະເກັ່ງຂອງເຂົາ ຢ່າງເຊັ່ນ ກູເກັ່ງທີ່ສຸດ 10 ກິໂລ 20 ກິໂລ ແລະໄລຍະອື່ນເຂົາກໍບໍ່ຢາກຫຼິ້ນ ແຕ່ວ່າກໍ ອັນນີ້ມັນເປັນນັກກິລາມືອາຊີບທີ່ເຂົາເຮັດກັນ ມັນເປັນເລື່ອງທີ່ຖືກຕ້ອງຢູ່ແລ້ວ ແຕ່ໂດຍພື້ນຖານຂອງເອັມເອງກໍຄື ເຮົາເຂົ້າມາງານນີ້ ເຮົາເພື່ອຢາກ challenge ຕົວເອງ ຢາກເຮັດຄືໄອດອລເນາະ. ຫຼັງຈາກຈົບມາລາທອນທຳອິດປຶບ ກໍຄືແລ່ນມາລາທອນອີກປະມານສອງເທື່ອນີ້ແຫຼະ ອັນນີ້ຈື່ເດືອນຈື່ປີບໍ່ໄດ້ລະ ແລ້ວກໍຮູ້ສຶກວ່າມັນເລີ່ມ ມາລາທອນທີສາມ ເຮົາໄດ້ແຊ້ມ ອາຍຸຕິດທີໜຶ່ງກຸ່ມມາເດ້ ຢູ່ມຸກດາຫານ ອັນນີ້ຈື່ໄດ້ເລີຍ. ມາລາທອນທີສາມ ເຮົາໃຊ້ເວລາແຄ່ສາມມາລາທອນ ອໍ ເປັນອີ່ຫຍັງທີ່ແບບ ເຮີ້ຍ ເຮົາມາຮອດນີ້ແລ້ວຫວາ ແລ່ນປະມານ 1 ປີ ເຮົາຕິດທີໜຶ່ງກຸ່ມເນາະ. ຫຼັງຈາກນັ້ນກໍຄືເລີ່ມມົ້ວລະ ເລີ່ມມົ້ວໝາຍເຖິງເລີ່ມໄລຍະ ອຸດອນ ໜອງຄາຍ ໂດຍສະເພາະອຸດອນ ເຂົາເຈົ້າມັກຈັດ 5 ກິໂລ 10 ກິໂລເລື້ອຍໆ ໄປໝົດທຸກງານ ເຮົາກໍເລີຍເປັນນັກແລ່ນສາຍມົ້ວ ກໍຄືວ່າ ຖ້າເຮົາລົງສະໝັກ 5 ໂລ ກູຈະຊ້ອມໄດ້ 5 ໂລ ຖ້າເດືອນນີ້ຊ້ອມ ມີງານ 10 ໂລ ກໍຈະຊ້ອມໂປຣແກຣມ 10 ໂລ. ເລີ່ມມາເຂົ້າໂປຣແກຣມຍ້ອນແລ່ນໄລຍະສັ້ນ ເລີ່ມແລ່ນໄລຍະສັ້ນ ເພາະວ່າກໍໄປເສີດວ່າ ແລ່ນໄລຍະສັ້ນມັນບໍ່ໄດ້ໃຊ້ຄວາມທົນທານເນາະ ມັນໃຊ້ປອດ ໃຊ້ອອກຊີເຈນຂອງຮ່າງກາຍ. ແມ່ນ ເຮົາກໍເລີຍເປັນນັກແລ່ນສາຍມົ້ວມາເລີຍ ກໍຄືແລ່ນທັງ 5 ກິໂລ 3 ກິໂລກໍແລ່ນເນາະ ຢູ່ອຸດອນກໍເຄີຍລົງ ເລີຍລົງແຂ່ງ 3 ກິໂລເມື່ອຍກວ່າ 10 ກິໂລເດ້ຕູ້ພຸດ. ເອົ້າ ເພາະວ່າເຮົາສະປິນບໍ່? ແມ່ນ 3 ກິໂລແມ່ນສະປິນແບບໄປກັບນ້ອງຊາຍ ລົງກັບນ້ອງຊາຍປຶດເນາະ ໄປກັບສອງແອ່ງ ແບບໃຈຊິຂາດ 3 ກິໂລ ແບບຜ່ອນບໍ່ໄດ້. ແມ່ນ ເພາະວ່າ ເຮົາເລີຍຮູ້ສະເໜ່ຂອງການແລ່ນໄລຍະສັ້ນ ກັບສະເໜ່ຂອງການແລ່ນໄລຍະຍາວ ເຊິ່ງມັນມີຄວາມມ່ວນທີ່ແຕກຕ່າງກັນ. ເອົາເປັນວ່າເດືອນໃດລົງຈັກກິໂລ ແລະເອົາຕາລາງໂຕນັ້ນໄປຊ້ອມ ມັນກໍເລີຍອອກ ຈະດີກວ່າ. ແລ້ວຄວາມທີ່ແບບເຮົາຕະຫຼົກຢ່າງໜຶ່ງ ຕູ້ພຸດ ແລ່ນທຸກໄລຍະ ກໍມີຖ້ວຍທຸກໄລຍະ. ຄື 5 ກິໂລກໍມີ 5 ກິໂລກໍມີຫຼາຍຖ້ວຍເລີຍ 5 ກິໂລນີ້ມີຫຼາຍຖ້ວຍເລີຍ ຕູ້ພຸດ ຫຼາຍກວ່າຫົກຖ້ວຍ. ວ້າວ ຫຼາຍກວ່າຫົກຖ້ວຍ 10 ໂລມີປະມານສອງຖ້ວຍ ຮາບມີຖ້ວຍດຽວ. ຮາບນີ້ມັນຕ້ອງໃຊ້ຄວາມໄວກັບຄວາມທົນເນາະ ເຊິ່ງຮາບເຂົາໄດ້ແຕ່ຖ້ວຍດຽວ. ເພາະວ່ານັກແລ່ນ ຟູໄດ້ສອງຖ້ວຍ ເປັນທີໜຶ່ງທັງສອງຖ້ວຍເລີຍ ຟູ ແຕ່ບໍ່ເຄີຍໄດ້ທີອື່ນ ຟູໄດ້ສອງຖ້ວຍ ແລ້ວກະຟູນີ້ທີ່ຈົບ official ມາກະ 14 ຄັ້ງລະ official ນີ້ກໍ official ເນາະ 14 ລາຍການແລ້ວແມ່ນບໍ່? 14 ຫົນ ແມ່ນໆ 14 ຫົນ ຖືວ່າ ແຕ່ວ່າ ຖືວ່າຫຼາຍໃດ໋ ຖືວ່າຫຼາຍໃດ໋ ຖ້າວ່ານັກແລ່ນທີ່ແບບຈົບ full marathon ຢ່າງໜ້ອຍ ຈິງໆ ເຂົາເຈົ້າບອກວ່າຈົບຢ່າງໜ້ອຍ full marathon ຢ່າງໜ້ອຍແປດຄັ້ງຂຶ້ນໄປນີ້ ຖືວ່າເປັນອີ່ຫຍັງທີ່ນັກແລ່ນທີ່ວ່າແບບແຂງແຮງເຕັມທີ່ ແລ້ວກໍມີວິໄນຢ່າງທີ່ແທ້ຈິງໄດ້ ຈຶ່ງເຮັດໄດ້ເນາະ ເຊິ່ງມັນຕ້ອງໃຊ້ເວລາ. ແມ່ນໆ ໂຕນີ້ເປັນໂຕໜຶ່ງ ຄືເຮົາເຄີຍບອກກັບຄົນທີ່ເຄີຍ ໃຊ້ຄຳວ່າຄົນທີ່ຖາມເຮົາເນາະ ຄົນທີ່ຄິດວ່າ ເຮົາໃຊ້ຄຳວ່າແລກປ່ຽນ ເຮົາເຄີຍບອກກັບເຈົ້າທຸກຄັ້ງວ່າ ເຮົານະເຄີຍເອົາຮ່າງກາຍໄປລອງຜິດລອງຖືກ ເພາະວ່າຕອນນັ້ນມັນບໍ່ໄດ້ມີສິ່ງອ້ອມຂ້າງທີ່ອຳນວຍຄວາມສະດວກໃຫ້ເຮົາອອກໄປແລ່ນ. ທຸກຢ່າງມັນເລີ່ມຈາກທີ່ວ່າມົ້ວ ເຮົາຮູ້ແລ້ວຄວາມມົ້ວມັນເປັນຈັ່ງໃດເນາະ ຈົນກວ່າເຮົາກ້າວໄປສູ່ໂປຣແກຣມ ແລ້ວກະເອົາໄປເຮັດ ຈົນເຮົາຮູ້ວ່າ ເວລາເຮົາມົ້ວມັນຈະເປັນແບບນີ້ ເວລາເຮົາເຂົ້າໂປຣແກຣມມັນຈະເປັນແບບນີ້. ເວລາເຮົາຕັ້ງໃຈ ມັນກໍຈະໄດ້ຜົນແບບນີ້. ຕອນທີ່ແລ່ນມາລາທອນຈົບປະມານ ຈື່ບໍ່ຜິດປະມານເຈັດ ຫຼື ແປດມາລາທອນແຫຼະ ເລີ່ມອີ່ມແລ້ວທຸກຄົນ ເລີ່ມອີ່ມໃນໄລຍະ 42 ກິໂລ. ແລ້ວກະຈຸດທີ່ປະກາຍເຮັດໃຫ້ເຮົາຢາກອອກມາແລ່ນໄກຂຶ້ນ ກໍຍັງແມ່ນຄົນເກົ່າຢູ່ ກໍຈະແມ່ນພິດຕູນ. ລາວໄປແລ່ນຊະມູເລັກຢູ່ຍີ່ປຸ່ນ ຄັ້ງທຳອິດ 100K ຂອງລາວ. ຈື່ເລີຍວ່າໄລຍະຊົ່ວໂມງລາວປະມານ 12 ຊົ່ວໂມງປາຍໆ ຈື່ໄດ້ຂຶ້ນປະມານນີ້. ໂອ້ ງານໃຫຍ່ກູລະ ຄິດໃນໃຈເລີຍວ່າງານໃຫຍ່ເຮົາລະ ເຮົາຕ້ອງເຮັດໃຫ້ໄດ້ ຕ້ອງເຮັດໃຫ້ໄດ້. ແລ້ວ ຄືເປັນຈຸດເລີ່ມຕົ້ນທີ່ຈຸດປະກາຍໃຫ້ເອັມໄປ ຄືຄິດທີ່ຈະລົງໄປແລ່ນໃນໄລຍະ 100 ກິໂລແມ່ນບໍ່? ແມ່ນ ກະແມ່ນອ້າຍຕູນ ເພາະວ່າລາວໄປແລ່ນມາຢູ່ຍີ່ປຸ່ນ. ແລ້ວເຮົາເລີ່ມແລ່ນປີ 2017 100 ກິໂລທຳອິດແມ່ນປີ 2018 ຢູ່ຂອນແກ່ນ ແປວ່າຕອນນັ້ນເຮົາມີຖ້ຽວບິນປະມານ 1 ປີ ພໍດີຄົບ 1 ປີແລ້ວຕຸພຸດ ເພາະວ່າງານຢູ່ຂອນແກ່ນ 100 ໂລ ກໍຄືຖືກວັນຊາດຂອງບ້ານເຮົາ ຖືກມື້ດຽວກັນເລີຍ. ພໍດີກໍຄືຄົບ 1 ປີເຕັມ ປະມານ 1 ປີ ບໍ່ຮອດດ້ວຍຊ້ຳ ປະມານ 10 ເດືອນ ເພາະເຮົາເລີ່ມແລ່ນເດືອນ 2 ປີ 2017 ເຮົາໄປແລ່ນວັນຊາດວັນທີ 2 ແມ່ນບໍ່? ວັນຊາດວັນທີເທົ່າໃດ? ວັນທີ 2 ທັນວາ 2 ທັນວາ ກໍຖືວ່າເຮົາມີຖ້ຽວບິນປະມານຢູ່ 10 ເດືອນ ແຕ່ເຮົາມີມາລາທອນເກັບໄລຍະໄປລະເຈັດ ຫຼື ແປດມາລາທອນ ອັນນີ້ຈື່ບໍ່ໄດ້ ເພາະວ່າຊ່ວງນັ້ນບ້າລະຫ່ຳຫຼາຍ ແທບວ່າເດືອນໜຶ່ງໄປມາລາທອນໜຶ່ງເທື່ອ ຄືໄປໂດຍທີ່ບໍ່ໄດ້ມີ ໄປໂດຍບໍ່ໄດ້ມີຄູ່ແຂ່ງ ໄປໂດຍທີ່ເຮົາໂລ່ງໃຈ ໄປໂດຍເຮົາບໍ່ຕ້ອງຄິດວ່າຜູ້ນັ້ນຕ້ອງເກັ່ງກວ່າເຮົາ ຕ້ອງໄວກວ່າເຮົາ ຊຶ່ງເປັນປີທີ່ມັນມະຫັດສະຈັນໃນເລື່ອງຂອງທີ່ວ່າ ເຮົາແບບ ເຮົາເຮັດແບບໄດ້ຈັ່ງໃດ ມັນມ່ວນນຳມັນທຸກມາລາທອນເລີຍ. ຈົນຈົບ 100 ໂລແລກເນາະ ຕອນ 100 ໂລແລກ ຕຸພຸດເຊື່ອບໍ່ ຄືເປັນມື້ທີ່ຮ່າງ ແລ່ນ 100 ກິໂລສອງຄັ້ງ ເປັນມື້ທີ່ຮ່າງກາຍບໍ່ພ້ອມເລີຍ ເພາະວ່າຈື່ໄດ້ເລີຍ ຄືມື້ນັ້ນຖອກທ້ອງ ແລ້ວກະເມຍຕ້ອງໄປ ເມຍຫັ້ນແຍກທາງໄປສົ່ງຂອນແກ່ນ ແລ້ວເມຍໄປເບິ່ງຄອນເສີດພີ່ຕູນ ມື້ດຽວກັນເລີຍ ໄປເບິ່ງຄອນເສີດ ເມຍໄປອຸດອນ ເມຍສົ່ງອຸດອນ ແລ້ວຕ້ອງນັ່ງລົດຂຶ້ນໄປເອງຢູ່ຂອນແກ່ນ ໄປແບບຫົດຫູ່ນະ ໄປແບບບໍ່ມີໃຜສະໜັບສະໜູນຊ້ຳເນາະ ທາງຖາມຜູ້ໃດ ຜູ້ໃດກໍຊິວ່າເຮັດບໍ່ໄດ້ດອກ ແຕ່ເຮົາກໍບໍ່ໄດ້ບອກໃຜ ຕອນນັ້ນບໍ່ໄດ້ກ້າບອກໃຜເລີຍວ່າ ຮູ້ສຶກວ່າແລ່ນແລ້ວລະຄ່ອຍໂພສບໍ ຫຼືວ່າມີແຕ່ໂພສສະເຕຕັສໜ້ອຍໜຶ່ງວ່າຊິໄປແລ່ນ 100 ໂລນະ ແຕ່ບໍ່ໄດ້ໄປເປີດໂຕວ່າ ຂ້ອຍຕ້ອງແລ່ນແບບເທົ່ານີ້ ແນວນັ້ນແນວນີ້ນະ ແຄ່ເອົາຮູບປະມານວ່າພີ່ຕູນແຊ ມື້ໜຶ່ງຢາກເຮັດໄດ້ແບບນີ້ ຈົນກວ່າແລ່ນຈົບແລ້ວຄ່ອຍມາໂພສ ຄົນກໍເຂົ້າມາເບິ່ງ ເຂົ້າມາເຫັນ ກໍຮູ້ສຶກວ່າໄລຍະທີ່ເຮົາແລ່ນມານີ້ ມັນຈາກທີ່ເຮົາຈະໝົດໄຟເນາະ ຕຸພຸດເນາະ ເຮົາແລ່ນເຈັດແປດມາລາທອນລະ ຄືບໍ່ຢາກແລ່ນໄລຍະໄກອີກລະ ຢາກແລ່ນໄລຍະສັ້ນເອົາ ຮາບລົງມາ ຄົນກໍເລີ່ມມາເຊຍ ເລີ່ມມາແບບພຸຊອັບ ເອີຍ ແນວນັ້ນແນວນີ້ຊີ້ນະ ກະມີໄຟຂຶ້ນ ແລ້ວກະເລີ່ມ ຫຼັງຈາກຈົບ 100 ໂລກະເລີ່ມລົງມາແລ່ນມາລາທອນຕາມປົກກະຕິ ຈົນເດີນທາງ ງານທີ່ແລ່ນແບບ 100 ກິໂລຢ່າງເປັນທາງການແມ່ນເອັມຜ່ານມາສອງຄັ້ງ ຫຼືວ່າຄັ້ງໜຶ່ງເກາະ? ສອງຄັ້ງ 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 ສອງຄັ້ງເນາະ ປີ 2018 ແມ່ນຢູ່ຂອນແກ່ນ ລ່າສຸດປີ 2020 ແມ່ນຢູ່ກຸງເທບ ແມ່ນຢູ່ກຸງເທບ ພໍດີແລ່ນແລ້ວພໍດີໂຄວິດເຂົ້າມາ. ງານໂຕຢູ່ກຸງເທບ ໂຕ 100 ໂລກຸງເທບເນີ້ຍ ເປັນງານທີ່ ເຂົາວ່າຈັ່ງໃດກໍ ເປັນງານ ຮູ້ສຶກວ່າຈະເປັນແຕ່ງານດຽວທີ່ຈັດຢູ່ພາຍໃນກຸງເທບແມ່ນບໍ່? ແມ່ນ ຈັດຢູ່ສວນລົດໄຟເນາະ ເຊິ່ງມີນັກແລ່ນແນວໜ້າຂອງໄທເຂົ້າຮ່ວມເບິດທຸກຄົນເລີຍ ແນວໜ້າທາງໄກ. ມື້ນັ້ນກໍຄື ທີໜຶ່ງມັນ 8 ຊົ່ວໂມງກວ່ານະ ເຮົາລືມຊື່ແລ້ວລະ ຄົນຫົວໂລ້ນໆ ເຊຟຫຍັງສັກຢ່າງໜຶ່ງນີ້ແຫຼະ ເຊຟນິກ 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 ທຸກຄົນໜ້າຈະຮູ້ຈັກຢູ່ເນາະ 8 ຊົ່ວໂມງ 100 ກິໂລ 8 ຊົ່ວໂມງກວ່າ ແມ່ນໆໆໆ ຮອງລົງມາແມ່ນພີ່ນະ ພີ່ນະ ພີ່ນະທີ່ລາວເປັນພຣີເຊັນເຕີໂຮການະ ລາວກໍຕິດທັອບໄຟບ໌ ແລ້ວກໍມີເອື້ອຍຮັກທີ່ເປັນຄົນໄທກໍໄດ້ທີໜຶ່ງ ໄດ້ທີໜຶ່ງ ໃສ່ເກີບຣີແອັກ ຂໍໂຄສະນາເກີບໜ້ອຍໜຶ່ງ ລຸ້ນໜຶ່ງ ຕອນນັ້ນໄປກັບນ້ອງຊ້າງເນາະ ດຽວຈະມາເລົ່າວ່າ ທີ່ໄປທີ່ມາເປັນຫຍັງຄ່ອຍໄປມາລາທອນ ຄ່ອຍໄປອັລຕຣາມາລາທອນ 100 ກິໂລ ອັລຕຣາມາລາທອນ ຄືຫຼັງຈາກແລ່ນ 100 ກິໂລທຳອິດ ຕູ້ພຸດ ໃນໃຈເຮົາຕັ້ງປະນິດຖານເລີຍວ່າ 100 ກິໂລສຳລັບຄົນລາວນະຕອນນັ້ນນະ ມັນຍາກຫຼາຍ ແນມຫາ 42 ຄົນ ບໍ່ມີຄົນຫຼິ້ນເລີຍ 42 ກິໂລກໍບໍ່ມີຄົນຫຼິ້ນໃດ ຕູ້ພຸດ ເປັນເລື່ອງທີ່ແບບ ໜ້ອຍສຸດເນາະ ເລື່ອງທີ່ ນະ ປີ 2017 ນີ້ ບໍ່ມີເລີຍ ມີແຕ່ຈານຍ່າເນາະ ແລ້ວກໍນັກອະດີດທີມຊາດ ຖ້າສະໝັກຫຼິ້ນນີ້ ກ້າບອກໄດ້ເຕັມປາກເລີຍຄືໜ້ອຍຫຼາຍ ນັບຫົວຄົນໄດ້ສອງຄົນ ແມ່ນ ນັບຫົວຄົນໄດ້ສອງຄົນ ປີ 2017 ທີ່ຈົບຟູມາລາທອນ ໜ້ອຍ ໜ້ອຍ ແລ້ວມັນພັດໄປໂຊກດີຄືວ່າເຮົາຢາກເຮັດເປັນຄົນຕົ້ນໆ ອັນນີ້ຄືຄວາມໂຊກດີ ກໍເລີຍບວກກັບວ່າເຮົາມີຄົນທີ່ເຮົາຢາກຮຽນແບບນຳ ເນາະ ກໍເລີຍຄວາມໂຊກດີກໍຄືມັນເຂົ້າມາພ້ອມກັນ ຄືວ່າກູຕ້ອງເອົາດີທາງນີ້ໃນດ້ານຂອງສະໝັກຫຼິ້ນ ບໍ່ໄດ້ຄິດວ່າຊິໄປແຂ່ງໄປອີ່ຫຍັງດອກ ເພາະວ່າດ້ວຍຕົວເຮົາເອງເຮົາກໍມີວຽກປະຈຳເນາະ ມີແຕ່ວ່າເອົາຊ້ອມສ່ຳໃດໄປສ່ຳນັ້ນ ຫຼັງຈາກຈົບ 100 ໂລມາປຶບກະ ຖ້າໃຜເຄີຍຕິດຕາມເນາະ ເອັມເຄີຍປະກາດວ່າເອັມຈະຈັດງານແລ່ນທາງໄກລາວໄປ 100 ໂລ ຈັດຢູ່ລາວເນາະ ກະລົ້ມໄປເນາະ ດ້ວຍເຫດຜົນບາງຢ່າງ ດ້ວຍຄົນແລ່ນກັບປຶກສາໃນທີມງານ ກະມັນເປັນຫ່ວງຄວາມປອດໄພເນາະ ດ້ວຍເສັ້ນທາງຂອງມັນຫັ້ນນະ ຍາກ ລົ້ມໄປ ແລ້ວກະສະປອນເຊີນີ້ພໍໄດ້ມາລະ ພໍໄດ້ມາ ຕອນນັ້ນຈື່ໄດ້ກະຊວນໂທລົມຫາຄາໂລໄດ໋ ໂທລົມຄາໂລ ໂທລົມໄອ້ສັກ ໂທລົມຫຼາຍໆຄົນເນາະວ່າ ຖ້າມັນຈະເກີດໄດ້ນີ້ ໃນຖານະທາງໄກລາວໄປ 100K ນີ້ ເພາະວ່າໃນໃຈເຮົາຢາກໃຫ້ມີຄົນລາວຄົນທີສອງ ນະຕອນນັ້ນ ຄວາມຄິດຕອນນັ້ນທີ່ຈົບ 100 ໂລ ເຮົາເປັນຄົນແບບຖາງຫຍ້າແລ້ວ ຢາກໃຫ້ຄົນຍ່າງມາສຳຜັດເບິ່ງວ່າ ເພາະວ່າປີ 2018 ຄົນແລ່ນເລີ່ມຫຼາຍຂຶ້ນເດ້ 18 19 ນີ້ຄົນ ເຮົາເລີຍຢາກໃຫ້ໂຕແທນທີ່ແບບ ເຮົາບໍ່ຢາກໃຫ້ຄົນມາບອກວ່າເຮົາເປັນນັກແລ່ນ 100 ໂລທຳອິດໃນປະເທດລາວ ບໍ່ ເຮົາແຄ່ຢາກສື່ວ່າຂ້ອຍເປັນຄົນແຄ່ຄົນມົ້ວໆຄົນໜຶ່ງນະ ທີ່ຢາກໄປລອງ ເປັນຄົນໄປຖາງຫຍ້າ ແລະ ເວລາເຮົາຈົບແລ້ວຄວາມຮູ້ສຶກ ຄືຄວາມຮູ້ສຶກທີ່ເຮົາແລ່ນຈົບຟູແປດມາລາທອນ ມັນບໍ່ມີຄວາມໝາຍເລີຍ. ເຮົາຮູ້ສຶກວ່າອັນນີ້ມັນເປັນຄັ້ງທີ່ໄຕເຮົາເຮັດວຽກໜັກ ຮ່າງກາຍເຮົາເຮັດວຽກໜັກຄູນສາມຄູນສີ່ເລີຍເນາະ ກະເລີຍໂປຣເຈັກໂຕນັ້ນຖືກພັບໄປ ແຕ່ໃນໃຈກະຄືວ່າມັນຕ້ອງມີ ແລ້ວມາເຫັນນ້ອງຊ້າງເນາະ ເຫັນຜົນງານລາວຕະຫຼອດ ຊ້າງລາວເປັນຄົນທີ່ ຕ້ອງບອກວ່າ ກ້າບອກເລີຍວ່າຊ້າງເປັນນັກແລ່ນທີ່ທາງໄກທີ່ດີທີ່ສຸດໃນລາວ ເຊື່ອວ່າແນວນັ້ນ ໜຶ່ງໃນສາມ ໜຶ່ງໃນຫ້າ ລວມທັງເທຣວນຳ ແມ່ນ ເພາະວ່າຊ້າງເປັນຄົນທີ່ຄືຢູ່ ລາວເຮັດໃນວົງການເທຣນນິງຢູ່ແລ້ວເນາະ ຮ່າງກາຍຊ້າງໄດ້ຢູ່ແລ້ວ ກໍເລີຍຕັດສິນໃຈຊວນຊ້າງເນາະ ຊວນຊ້າງວ່າ ປະນິຖານເຮົາຄືມັນຕ້ອງມີຄົນທີສອງໄປ 100 ໂລ ແຕ່ວ່າເຊື່ອວ່າທຸກຄົນ ຮ່າງກາຍເຮົາບໍ່ໄດ້ພ້ອມເລີຍ 100 ໂລທີສອງ ແຄ່ວ່າຢາກພາຄົນທີສອງນີ້ນະ ໄປຈົບ 100 ໂລ ໃຫ້ມັນມີຄົນທີສອງ ເຮົາກໍໄປອີ່ຫຼ້າອີ່ເຫຼືອໃຫ້ມັນຈົບໄປຊື່ ເພາະເຮົາເຄີຍແລ່ນແລ້ວຫັ້ນນະ ແລ້ວເຮົາກໍບໍ່ຢາກ ໃຈເຮົາມັນບໍ່ຄືແຕ່ກີ້ ແຕ່ວ່າໃນເມື່ອເຮົາວ່າເຮົາຢາກເຫັນຄົນທີສອງຈົບ ເຮົາກໍຕ້ອງໄປນຳກັນ ປະມານວ່າເປັນພີ່ລ້ຽງ ປະມານເປັນຄົນແບບ ເຮົາລົມກັນ ກໍໄປຈົນຈົບ ແລ້ວມັນກໍເລີຍລົບຄຳວ່າ ເຮົາເຮັດບໍ່ໄດ້ ຄຳວ່າທາງໄກລາວໄປ 100K ເພາະວ່າໃຈເຮົາຕັ້ງໃຈແລ້ວວ່າ ເຮົາຢາກໃຫ້ມັນມີແບບນີ້ຂຶ້ນມາອີກສັກຄົນໜຶ່ງ ເຊິ່ງບໍ່ແມ່ນເຮົາຄົນດຽວເນາະ. ຟັງເບິ່ງຄືພະເອກ ແຕ່ວ່າຕອນນັ້ນຄືຄິດແຕ່ເລື່ອງນີ້ແລ້ວວ່າ ຢາກໃຫ້ຄົນມາສຳຜັດ ບ້ານເຂົານະ 100 ໂລເປັນເລື່ອງຂະໜົມຫຼາຍ. ຕູ້ພຸດເຊື່ອບໍ່ ເປັນເລື່ອງແບບປໍເປຍະ ຄົນແລ່ນບໍ່ອຶດບໍ່ຢາກ ຜູ້ຍິງກໍຍັງແລ່ນເລີຍເນາະ. ແລ້ວເປັນຫຍັງບ້ານເຮົາມັນຄືແຄ່ 100 ໂລນະ ມັນບໍ່ມີ ຍ້ອນວ່າຄົນໄປຄິດຊື່ໆ ຢ້ານກັງວົນ. ເຮົາເລີຍວ່າຢາກໃຫ້ມີຄົນມາແຊປະສົບການນຳເຮົາວ່າ ຄັນຈົບ 100 ໂລ ເຮົາຈະຮູ້ສຶກແບບນີ້ໃດ. ອັນນີ້ຄືຄວາມຄິດນະຕອນປີ 2018 2019 ຈະຄິດປະມານແບບນີ້. ພໍມາຕອນນີ້ ຫຼັງຈາກປີ 2018 19 ເລີ່ມມີຄົນແບບແລ່ນຈົບມາລະ ຄືທີມເຮົາ Rock Runner ຊີ້ ກໍຈົບເບິດທຸກຄົນ ຟູມາລາທອນເນາະ. ແຖມລາກກັນໄປຈົບໝົດທຸກຄົນເນາະ. ແມ່ນໆ ມັນກໍເປັນປະສົບການທີ່ດີເນາະ ຈາກທີ່ວ່າປະເທດລາວເຮົາບໍ່ເຄີຍແບບສຳຜັດຄຳວ່າຟູມາລາທອນນະ ມັນແມ່ນອີ່ຫຍັງ ເຄີຍເວົ້າແຕ່ວ່າເຮັດວຽກປານມາລາທອນ ເຮັດວຽກແບບ ແຕ່ວ່າບໍ່ໄດ້ຮູ້ຄຳວ່າມາລາທອນແທ້ໆ ມັນແມ່ນຫຍັງ. ອັນນີ້ຄືຄວາມຈິງເນາະ ທີ່ວ່າແບບ ມັນຕອນສະໄໝ 2017 18 ມັນເປັນແບບນັ້ນ ຕ້ອງໃຊ້ຄວາມມຸ່ງໝັ້ນ ຕ້ອງໃຊ້ຄວາມຮັກແທ້ໆເນາະ ເພາະວ່າມັນບໍ່ມີຄົນຊ້ອມນຳ ອັນນີ້ບອກເລີຍວ່າສະໄໝນັ້ນແລ່ນໄກ ແລ່ນຄົນດຽວ ບໍ່ມີຄູ່ຫູເນາະ ແລ້ວກໍຈົນມັນເຮັດໃຫ້ເຮົາຢູ່ກັບຄົນດຽວໄດ້ ຈົນປັດຈຸບັນນີ້ ອັນນີ້ເວົ້າຕົງເນາະ ມັກແລ່ນຄົນດຽວຫຼາຍກວ່າແລ່ນຫຼາຍຄົນ ແຕ່ວ່າແລ່ນຫຼາຍຄົນກໍແລ່ນໄດ້ ແຕ່ວ່າຖ້າມັກຟີລລິ້ງ ມັກໄປຄົນດຽວ ດ້ວຍການປູກຝັງເຮົາທຳອິດ ທີ່ເຮົາເຮັດມາ ມັນເປັນຈັ່ງຊັ້ນ. ເຮົາມັກລົມກັບຕົວເອງ ລົມກັບໄລຍະທາງ ລົມກັບເວລາ. ຫຼັງຈາກເຮົາເກັ່ງຂຶ້ນນະ ສິ່ງດຽວທີ່ເຮົາລົມມີສອງຢ່າງ ລົມໄລຍະທາງກັບລົມກັບເວລາ ແຄ່ນັ້ນ ຕູ້ພຸດ. ແມ່ນ ແຄ່ນັ້ນ ບໍ່ໄດ້ໄປແບບ ບໍ່ໄດ້ອໍແອນຳມັນເນາະ. ກໍຄືມື້ນີ້ຊິໄປຊ້ອມ 5 ໂລ ຕ້ອງ 22 ນາທີ ສົມມຸດ ຕ້ອງ 25 ນາທີ ກໍຄືມັນກໍຕ້ອງຕາມນັ້ນ ຈະບໍ່ມີຜິດນັດ ໃຊ້ຄຳວ່າຄຳນີ້ ໂດຍທີ່ບາງເທື່ອເຂົາກໍວ່າເອົາແທ້ເອົາວ່າແທ້. ສຳລັບເຮົາມັນບໍ່ແມ່ນເອົາແທ້ເອົາວ່າເນາະ ສຳລັບເຮົາກໍຄືເຮົາເລືອກມາລະ ເຮົາຢາກໄດ້ຕາມທີ່ແບບ ຕາມແບບ ສົມມຸດເດືອນໜ້າຊິມີງານ ເຮົາຮູ້ສຶກວ່າເຮົາແຂງແຮງຂຶ້ນ ກູຂໍຕິດໜຶ່ງໃນຫ້າ ເພາະເຮົາຮູ້ວ່າເຮົາແຂງແຮງຂຶ້ນ ເຮົາຕ້ອງມີທາເກັດ. ແມ່ນ ເຮົາກໍຕ້ອງເຮັດຈັ່ງໃດ ສຶກສາເວລາຄູ່ແຂ່ງນຳ. ອັນນີ້ຄືຄວາມຍາກຂອງແຕ່ລະງານ ເພາະເຮົາໄປຫຼາຍໆງານ ເຮົາຈະຮູ້ເລີຍວ່າ ຈັງຫວັດນີ້ຈະມີຄົນນີ້ອາຍຸສ່ຳເຮົາ ວ່າແລ່ນໄດ້ປະມານນີ້ ກໍເປັນການບ້ານເຮົາ ເພາະວ່າໂອເວີອໍນີ້ ເຮົາບໍ່ສາມາດເຮັດໄດ້ຢູ່ແລ້ວເນາະ. ໂອເວີອໍມັນກໍຕ້ອງເປັນລະດັບອີລິດ ຄືແບບຈັນຍາ ໂອເຄ ລາວເອົາໂອເວີອໍໄປ. ຄືພວກເຮົາ ຢ່າງເຊັ່ນສຸຂະພາບນີ້ ເຮົາຂໍແຄ່ກຸ່ມເນາະ ຕູ້ພຸດກັບທຸກຄົນນີ້ກໍຈະຮູ້ດີເນາະ ຂໍແຕ່ວ່າເຮົາຕິດໜຶ່ງໃນສາມໃນຫ້າຂອງກຸ່ມ ກໍຖືວ່າສິ່ງທີ່ເຮົາເຮັດມາມັນກະ ມັນບັນລຸ ໂຄດຄຸ້ມຄ່າແລ້ວ ໂຄດຄຸ້ມຄ່າ ແລ້ວ ໃຊ່ ຄືນີ້ແຫຼະ ກໍຄືວ່າ ຄັນເຮົາຕົວະຕົວເອງໃນສະໜາມ ໄປສະໜາມຈິງມັນຫຼອກເຮົາແນ່ນອນ. ເຮົາ ຖືກຕ້ອງ ກໍເລີຍບອກວ່າ ເວລາທີ່ດີທີ່ສຸດຄືເວລາແຂ່ງ ບໍ່ແມ່ນເວລາຊ້ອມເນາະ. ຖືກຕ້ອງ ເວລາທີ່ດີທີ່ສຸດແມ່ນເວທີ ມັນເປັນໂຕກາຣັນຕີ ມັນເປັນໂຕຊີ້ວັດວ່າ ເວລາຊ້ອມນີ້ດີຢູ່ ແຕ່ວ່າເວລາແຂ່ງມັນບໍ່ດີ ຖືວ່າເວລາແຂ່ງຕອນນັ້ນຄືດີທີ່ສຸດ. ຊ້ອມກໍຄືຊ້ອມ ເພາະຊ້ອມເຈົ້າບໍ່ໄດ້ກົດດັນເດ້ ເຈົ້າຊິວ່າເປັນ PB ນີ້ ມັນບໍ່ແມ່ນເນາະ ມັນຕ້ອງໄປອອບຟິຊຽວທີ່ມີຄູ່ແຂ່ງເນາະ. ຖືກຕ້ອງ ເພາະວ່າມັນຈະຄົນລະຟີລເລີຍລະຫວ່າງການຊ້ອມເພື່ອໃຫ້ໄດ້ແບບເວລາແບບນີ້ ແລ້ວກະອອກໄປແຂ່ງຂັນແລ້ວໄດ້ເວລາເປັນແບບນີ້ ມັນຄົນລະຟີລລິ້ງ. ມັນມີ ງານໜຶ່ງ ຄັນເວົ້າເລື່ອງຟີລລິງເນາະ ຕຸພຸດເນາະ ມັນມີງານທີ່ເຮົາເຄີຍແລ່ນໄດ້ທີໜຶ່ງ ເວລາແບບນີ້ ແຕ່ມີອີກທີໜຶ່ງ ເວລາເຮົາໄດ້ທີສອງ ແຕ່ເວລາເຮົານະຕ່ຳກວ່າຕອນໄດ້ທີໜຶ່ງ ແຕ່ພາກພູມໃຈກວ່າ ຍ້ອນວ່າໄລຍະທາງນະ ເຮົາຈຸກ ປະມານ 2 ໂລສຸດທ້າຍ ຈຸກ ເວລາຈຸກໄປຕໍ່ບໍ່ໄດ້ແນ່ນອນ ແຕ່ເຮົາເລືອກທີ່ຈະໄປຕໍ່ ແລ້ວເຮົາໄປຈົບໄດ້ ແລ້ວກະຈື່ໄດ້ທີສອງ ແຕ່ວ່າໂຄດພູມໃຈເລີຍ ຖ້າມື້ນັ້ນຢຸດ ມື້ນັ້ນກໍຄືທີ່ຊ້ອມມາເປັນເດືອນຈະບໍ່ມີຄວາມໝາຍເລີຍ ຈະ ຕ້ອງກ້າວຂ້າມ ຈະບໍ່ຕິດຫ້າ ຕ້ອງກ້າວຂ້າມ ຈົນຕອນນີ້ເຮົາຍັງຄິດວ່າຄົນຈຸກນີ້ມັນແລ່ນບໍ່ໄດ້ໃດ ແລ່ນດ້ວຍເພດຄວາມໄວສູງອີກ ແຕ່ວ່າມື້ນັ້ນ ແລ່ນເພດສີ່ ເພດສີ່ຕົ້ນໆ ກະຈົບ ແຕ່ໄດ້ທີສອງ ແຕ່ວ່າເປັນທີສອງທີ່ເຮົາຮູ້ສຶກມັນມີຄວາມໝາຍກວ່າຕອນເຮົາແບບເຂົ້າທີໜຶ່ງ. ແມ່ນໆ ອັນນີ້ກໍຄືແບບ ກໍເປັນອາລົມ ກໍຢາກໃຫ້ອ້າຍນ້ອງໄດ້ສຳຜັດ ກໍຄືແນ່ນອນແຫຼະ ບາງຄົນອາດຈະເວົ້າວ່າ ເສັ້ນໄຊມີໄວ້ໃຫ້ທຸກຄົນ ແມ່ນ ແລ່ນເຂົ້າສຸດທ້າຍກໍເຂົ້າເສັ້ນໄຊ ກໍຖືກຕ້ອງເນາະ ແລ່ນແນວໃດກໍຢ່າ ເຂົ້າເສັ້ນໄຊແມ່ນເກັ່ງໂລດ ແຕ່ວ່າຜູ້ໃດຢາກສຳຜັດ ເຂົາເອີ້ນຄຳວ່າສຳຜັດເນາະ ບັນຍາກາດເທິງໂພດຽມ ກໍລອງຕັ້ງໃຈເຂົ້າຄອສຈິງຈັງ ແລ້ວກໍເປີດປະເທດມື້ໃດກໍວ່າກັນໃໝ່ເນາະ ຢາກໃຫ້ທຸກຄົນລອງ ຕາລາງຊ້ອມນີ້ເອົາຕົງໆເນາະ ຢາກໃຫ້ເບິ່ງໂຕເອງເປັນຫຼັກ ເອົາມາປັບ ເພາະວ່າສົມມຸດເຮົາເອົາຕາລາງກັບຈັນຢາ ແນ່ນອນຕາລາງລາວໂຫດແນ່ນອນ ຮ່າງກາຍເຮົາພັງ ເຈັບກ່ອນຊ້ອມດ້ວຍຊ້ຳ ເຈັບກ່ອນຊ້ອມ ເຈັບກ່ອນຊ້ອມເນາະ ສະນັ້ນ ຢູທູບ ເພາະວ່າຕາລາງແຕ່ລະກິໂລມັນຈະຕ່າງກັນ ຢາກໃຫ້ເອົາມາສະເລ່ຍຕົວເອງວ່າ ຕອນນີ້ຕົວເອງໄວທີ່ສຸດແມ່ນຈັກນາທີ 5 ກິໂລນີ້ຈັກນາທີ 10 ກິໂລຈັກນາທີ 21 ກິໂລຈັກນາທີ ແລ້ວເອົາໄປສະເລ່ຍ ເພື່ອເອົາໄປເປັນເທມໂປຂອງຕົວເອງ ຢ່າງສົມມຸດ ໄວສຸດເຮົາແມ່ນເພດ 5 ເທມໂປເຮົາຕ້ອງ 5.15 ບໍ່ແມ່ນວ່າໂຄດບອກວ່າເພດ 4 ເຈົ້າເຄີຍແລ່ນເພດ 5 ເຈົ້າແລ່ນເພດ 4 ເຈົ້າກໍຕາຍກິໂລທຳອິດ ອັນນີ້ກໍຄືຝາກເນາະ ເພາະວ່າພວກເຮົາບໍ່ແມ່ນນັກກິລາມືອາຊີບ ແຕ່ວ່າເຮົາກຳລັງເອົາຕາລາງມືອາຊີບມາໃຊ້ ເພາະຕອນນີ້ເປັນເບື້ອງຫຼັງໃຫ້ກັບຄົນປ່ວຍ ກ່ຽວກັບການແລ່ນຫຼາຍຄົນເລີຍ ນ້ອງໆຫຼາຍຄົນມັກສົ່ງມາຖາມ ໂອ້ ຫຼາຍ ຫຼາຍ ຫຼາຍເລີຍ ແບບນັບຄົນບໍ່ໄດ້ເລີຍ ເລື່ອງອາການບາດເຈັບ ສົ່ງມາເຮົາກໍຮູ້ແລ້ວວ່າຊິຖາມຫຍັງຫັ້ນນະ ຫຼັກໆເລີຍເຈັບໜ້າແຂ້ງ ແມ່ນ ເຈັບໜ້າແຂ້ງ ເຈັບ ITB ITB ອັນນີ້ແມ່ນເຫັນປະຈຳເລີຍ ແຕ່ພໍເວົ້າມາເຮົາກໍບອກແລ້ວວ່າ ເຮົາເຫັນຢູ່ໂຕຊ້ອມຫັ້ນນະ ພວກເຈົ້າຊ້ອມໜັກໂພດ ຫາກະແລ່ນສ່ຳໃດສ່ຳໜຶ່ງກະໄປເພີ່ມໄລຍະ ໄປເພີ່ມເວລາ ແມ່ນ ໂດຍທີ່ວ່າຊ່ວງນັ້ນກໍບໍ່ໄດ້ມີງານແຂ່ງໄດ໋ລະ ແມ່ນ ເປັນຫຍັງຄືບໍ່ຊ້ອມເບສິກວະ? ຄືບໍ່ຊ້ອມເບສິກ ຊ້ອມດຣິວ ຊ້ອມພື້ນຖານ ສ້າງພື້ນຖານຂອງກ້າມເນື້ອ ຂອງການຫາຍໃຈໃຫ້ມັນດີຂຶ້ນ ໄດ້ເບສິກ ຈະແລ່ນໄວກໍໄດ້ ຈະແລ່ນຊ້າກໍໄດ້ ຈະແລ່ນໄກກໍຕ້ອງໃຊ້ເວລາໜ້ອຍໜຶ່ງເພື່ອໄປເກັບຖ້ຽວບິນ ສິ່ງທີ່ຕາມມາຄືມັນບໍ່ເຈັບເນາະ ເພາະວ່າເອັມຕ້ອງບອກວ່າແລ່ນມາ 4-5 ປີນີ້ບໍ່ເຄີຍເຈັບ ບໍ່ເຄີຍເຈັບຮຸນແຮງເລີຍ ບໍ່ເຄີຍ ຍ້ອນຄວາມໂຊກດີຄືຍ້ອນເອົາຕົວເອງໄປມົ້ວກັບສອງງານ ສາມງານທຳອິດ ກໍເລີຍຮູ້ວ່າຖ້າແບບນີ້ນີ້ແມ່ນບໍ່ເກີນປີໜຶ່ງກໍແຂນສະຕັດລະ ກໍຄືຕ້ອງເຈັບແບບເຮື້ອລັງ ເພາະວ່າເຮົາປະເມີນຕົວເອງວ່າມັນມົ້ວນະ ມັນບໍ່ໄດ້ມີອີ່ຫຍັງເລີຍເນາະ ເອົາແຕ່ໃຈໄປ ມັນບໍ່ໄດ້ເນາະ ແຕ່ກ່ອນນີ້ເອົາໃຈໄປນີ້ໄດ້ເນາະ ດຽວນີ້ເອົາໃຈໄປນີ້ມັນໄດ້ ແຕ່ມັນເຈັບ ເວລາເຈົ້າເຈັບມາມັນຍາວແລ້ວບາດນີ້ນະ ເວລາມັນຍາວມາປຶບ ເຈົ້າກໍພັດທະນາຕໍ່ບໍ່ໄດ້ ພັດທະນາໃນເລື່ອງຂອງຄວາມໄວບໍ່ໄດ້ ມັນກໍເລີຍເຮັດໃຫ້ເຈົ້າຈົມປັກກັບການແລ່ນສຸຂະພາບເນາະ ແລ້ວກະບໍ່ທັນໝູ່ ອັນນີ້ກະ ເຫັນນ້ອງໆຫຼາຍໆ ເອົ້າ ບໍ່ເວົ້າບໍ່ໄກ ນ້ອງຊາຍຕົວເອງກໍເຈັບໜ້າແຂ້ງເທົ່າທຸກມື້ນີ້ ລົງຄອດ ໂອ້ຍ ລົງກະແທ້ວ່າເນາະ ຊ້ອມບໍ່ໄດ້ກໍ 20 ນາທີ 5 ກິໂລ ມັນບໍ່ໄຫວເນາະ. ຄືເຮົາເຫັນນັກແລ່ນມືອາຊີບ ຄິບໂຊເກ້ ເພິ່ນແລ່ນມາລາທອນ ເພິ່ນພັກຟື້ນເປັນເດືອນ ເປັນເດືອນເລີຍ ກວ່າເຂົາຊິເຂົ້າມາໂປຣແກຣມເຂົາຄືນ ໃຊ້ເວລາປະມານ 1 ເດືອນ. ຊຶ່ງມັນກໍເປັນອີ່ຫຍັງທີ່ເຮົາຕ້ອງຖອດບົດຮຽນວ່າເປັນຫຍັງເຂົາຕ້ອງພັກຮອດ 1 ເດືອນ. ແຕ່ສຳລັບທີ່ເຫັນກັນກໍຄື 3 ມື້ຮ່າງກາຍບໍ່ປວດ ແລ້ວອອກໄປແລ່ນໂລດ ຊີ້ນະ ຊຶ່ງມັນຈະເປັນຜົນຕໍ່ໄລຍະຍາວ ຖ້າເຈົ້າໄປແລ່ນເຮັດເວລາໄດ໋ ຖ້າຄົນຈະເອົາໄປທຳລາຍເວລາຕົວເອງນີ້ ຮ່າງກາຍມັນຕ້ອງຖະໜອມແດ່. ແຕ່ຖ້າຈະແບບແລ່ນແລ້ວພັກ 4-5 ມື້ແລ່ນຕໍ່ ຄັນແລ່ນສາຍສຸຂະພາບແບບບໍ່ເນັ້ນເວລາ ບໍ່ເປັນຫຍັງ ອັນນີ້ບອກເລີຍວ່າບໍ່ເປັນຫຍັງ ພັກ 3 ມື້ກໍແລ່ນໃໝ່ກໍໄດ້. ແຕ່ວ່າຄົນສາຍເນັ້ນແບບຕ້ອງ PB ຕົວເອງນີ້ ໂຕນີ້ຖ້າບໍ່ຢາກເຈັບກ່ອນກໍຄືພັກກ່ອນ ນອນນ້ຳ 4-5 ມື້ພັກຟື້ນ ແຮງບໍ່ຕົກ ປະມານນີ້ເນາະທຸກຄົນ. ແຕ່ນະ ເທົ່າທີ່ຢູ່ຊຸມື້ນີ້ທີ່ເບິ່ງຢູ່ໃນວົງການນັກແລ່ນທີ່ວ່າມັນເລີ່ມມີການແບບຂະຫຍາຍອອກໄປຫຼາຍ ບໍ່ວ່າຈະເປັນນອກຈາກນະຄອນຫຼວງແບບທີ່ວ່າມີນັກແລ່ນແບບໜ້າໃໝ່ແລ່ນເລີ່ມຫຼາຍໆຂຶ້ນເນາະ ຕ່າງແຂວງກະຫຼວງພະບາງທີ່ວ່າເຫັນນັກແລ່ນຫຼາຍ ໆ ແນວຫຼາຍເນາະ ຫຼາຍ ຫຼາຍ ມີຫຼວງພະບາງ ຈຳປາສັກຊີ້ ສະຫວັນນະເຂດບໍ່ປານໃດ ແຕ່ວ່າຢູ່ ນີ້ກໍມີຄຳມ່ວນມາ ທ່າແຂກ ຄຳມ່ວນ ຖືວ່າມີກຸ່ມນັກແລ່ນຂຶ້ນມາຫຼາຍໆກຸ່ມ ເຊິ່ງເຂົາເຈົ້າກໍເລີ່ມ ເທົ່າທີ່ ເພາະວ່າເຂົາເຈົ້າກໍແອັດຕູ້ພຸດມາ ຕູ້ພຸດກໍເຂົ້າໄປເບິ່ງ ກໍຍິນດີທີ່ເປັນໝູ່ກັນ ກໍເຫັນວ່າເຂົາເຈົ້າມີການພັດທະນາ ເຂົາເຈົ້າສາມາດແບບແລ່ນໄດ້ໄລຍະຍາວຂຶ້ນ ທຳຄວາມໄວໄດ້ດີຂຶ້ນ ອີ່ຫຍັງຕ່າງໆນີ້ ເຫັນວ່າມີການພັດທະນາຫຼາຍ. ສະນັ້ນ ຢາກໃຫ້ແບບເອັມໄດ້ແບບ ໄດ້ລອງໃຫ້ຄວາມຄິດເຫັນໃນການ ສິ່ງໜຶ່ງທີ່ພັດທະນາຕໍ່ເພື່ອຫຍັງ? ເພື່ອໜຶ່ງຄືບໍ່ວ່າຈະພັດທະນາຕໍ່ທາງດ້ານຄວາມໄວ, ພັດທະນາຕໍ່ທາງດ້ານໄລຍະທາງທີ່ມັນໄກຂຶ້ນ, ຢາກຈະໄປໃຫ້ໄດ້ 100 ກິໂລແບບເອັມຊີ້ ເອັມຄິດວ່າເອັມຢາກມີເຄັດລັບແບບໃດທີ່ຈະບອກ ຢາກຈະແຊກັບເຂົາເຈົ້າ? ຖ້າເອັມຢາກແນະນຳເນາະ ຄົນທີ່ແລ່ນປັດຈຸບັນນີ້ຕ້ອງຮູ້ກ່ອນວ່າຕົວເອງມັກໄລຍະທາງໃດກ່ອນ. ໄລຍະທາງທີ່ແບບເອົາມັກທີ່ສຸດກ່ອນ. ແນ່ນອນບໍ່ມີໃຜມັກອັລຕຣາເທົ່າດອກ, ອາດຈະເປັນແຄ່ 42 20 10 ຫຼື 5. ຮູ້ໄລຍະຕົວເອງແລ້ວ, ສິ່ງທີ່ຢາກໃຫ້ເຮັດກໍຄື ແຕ່ລະໄລຍະນະ ຢາກໃຫ້ຕົວເອງລອງທົດສອບຄວາມໄວຂອງຕົວເອງໃນໄລຍະ 3 ເດືອນ, ປະມານຢູ່ 3 ເດືອນ. 5 ກິໂລນີ້ດີທີ່ສຸດຂອງເຮົາໄດ້ເທົ່າໃດ? 10 ກິໂລ 20 ກິໂລໄດ້ປະມານໃດ? ເພື່ອຫຍັງ? ເພື່ອເອົາມາເປັນຕົວສະເລ່ຍເພດໃນການໄປຈົບຟູມາລາທອນໃນອີກ 4 ເດືອນ ຫຼື 5 ເດືອນຂ້າງໜ້າ. ມັນຈະງ່າຍຕໍ່ການວາງແຜນຊ້ອມມາລາທອນ ເພາະວ່າຕູ້ພຸດ ຫຼື ຫຼາຍໆຄົນຮູ້ດີເນາະ ໃນການຊ້ອມມາລາທອນ ແຕ່ລະມື້ຢ່າງຕ່ຳມັນຕ້ອງ 10 ອັບ ຫຼືຕ່ຳໆຄື 10 ເນາະ 8 7 ນີ້ໜ້ອຍຫຼາຍ 8 7 ແຄ່ເປັນມື້ຣີຄັບເວີຣີ ກາຍນັ້ນຄັນໂປຣແກຣມແທ້ໆກໍຈະເປັນ 10 10 ອັບ ແລ້ວ 10 10 ອັບ ບາງຄົນໄປຍັດເຕັມແຮງ ເຕັມແຮງປຶບ ຕົວເອງບໍ່ຮູ້ຄ່າສະເລ່ຍວ່າ ເຮີ້ຍ ເຕັມແຮງ 15 ກິໂລໄດ້ຊົ່ວໂມງ 10 ຄຳຖາມເຮົາຄື ຖ້າ 42 ກິໂລເດ ເຈົ້າຊິໄດ້ເທົ່າໃດ? ມື້ແລ່ນແທ້ກໍສະເລ່ຍບໍ່ເປັນ ສະເລ່ຍບໍ່ເປັນກະແຈບກິໂລທີ 30 ຄືທຸກຄົນຮູ້ເນາະ ມາລາທອນທີ່ແທ້ຈິງມັນແມ່ນກິໂລທີ 35 ກາຍ 35 ໃຜທົນໄດ້ກໍຄືໂອເຄ ເຈົ້າເຂົ້າເສັ້ນໄຊ ຫຼືເຂົ້າແບບຫຼໍ່ໆ ເຂົ້າແບບມີອັນດັບ. ສະນັ້ນຢາກໃຫ້ທຸກຄົນເລີ່ມ ບໍ່ຕ້ອງເລີ່ມຄືເອັມເລີ່ມເນາະ ໄປເລີ່ມມົ້ວໆ ຊົ່ວໆ ອັນນີ້ເປັນການເລີ່ມທີ່ຜິດ. ຕອນນີ້ທຸກຄົນເລີ່ມມີກຸ່ມ ມີຫຍັງຫຼາຍຂຶ້ນ ບໍ່ຢາກໃຫ້ໄປເພີ່ມໄລຍະ ປະມານວ່າ ເຫັນຕູ້ພຸດແລ່ນ 60 ໂລ ຜູ້ນີ້ຫາກະແລ່ນ 3 ເດືອນ ຢາກເປັນຄືຕູ້ພຸດ ບໍ່ໃຫ້ເຮັດເດັດຂາດເນາະ ບໍ່ໃຫ້ເຮັດເດັດຂາດເລີຍ ອັນນີ້ແມ່ນຫ້າມ ຫ້າມເລີຍ ເພາະວ່າທຸກຄົນຈົບໄດ້ ແຕ່ວ່າຈົບແລ້ວຖ້າເຈົ້າເຈັບ ເຈົ້າຈະເຮັດຈັ່ງໃດຕໍ່? ຈົບໄດ້ ທຸກຄົນຈົບໄດ້ ມາລາທອນ ທຸກຄົນຈົບໄດ້ ແຕ່ຢາກໃຫ້ຈົບແບບແຮັບປີ້ເອັນດິ້ງທີ່ສຸດ ຈົບແບບສະພາວະຮ່າງກາຍພ້ອມທີ່ສຸດໃນໄລຍະນັ້ນໆສາກ່ອນເນາະ ກ່ອນຈະກ້າວຂາໄປສູ່ອັລຕຣາມາລາທອນ. ຕອນນີ້ ເພາະວ່າເປັນ ບໍ່ຮູ້ຕູ້ພຸດກໍເຫັນຄືກັນບໍ່ ບາງຄົນບໍ່ເຄີຍຈົບມາລາທອນ ແຕ່ໃຈກໍຢາກໄປແລ້ວ ໝາຍເຖິງວ່າ ແມ່ນ ໄປອັລຕຣາ ໝູ່ຕູ້ພຸດກໍຫຼາຍ ເຊິ່ງມັນຈະສ່ຽງຕໍ່ອາການບາດເຈັບໄລຍະຍາວ. ເວລາມັນເຈັບປຶບ ມັນກໍໃຊ້ເວລາການຮັກສາດົນ ເວລາດົນປຶບ ເຮົາກໍເບື່ອເລີຍ ຮ່າງກາຍມັນກໍເບື່ອລະ ກໍຕ້ອງໄດ້ໄປນັບໜຶ່ງໃໝ່. ກະຝາກສຸດທ້າຍສັ້ນໆ ກໍຄືຢາກໃຫ້ທຸກຄົນແລ່ນໄລຍະສັ້ນໃຫ້ຮູ້ສຶກຊິນໄປກັບມັນ ເຮັດເວລາ New PB ຂອງຕົວເອງໃນໄລຍະນັ້ນໆໃຫ້ດີທີ່ສຸດ ແລ້ວຄ່ອຍໄປຕົວສະເລ່ຍກັບໄລຍະຟູມາລາທອນ. ເພາະວ່າໜ້ອຍນັກໜ້ອຍໜາເນາະ ຄົນທີ່ໄປແລ່ນ 40 ກິໂລ ໝາຍເຖິງໄປຊ້ອມ 40 ກິໂລ ແລ້ວໄປງານມາລາທອນ ສ່ວນໃຫຍ່ກໍ 30 ກິໂລ. ສ່ວນໂຕເອງສູງສຸດ 32 ກິໂລ ແລ້ວກໍບໍ່ໄປຕໍ່ລະ ແລ້ວກໍໄປນັ່ງຄຶດສະເລ່ຍເພດ ສະເລ່ຍເພດເອົາເນາະ ໃສ່ເພດນີ້ກໍຕ້ອງຍື່ນໄປອີກໜ້ອຍໜຶ່ງ ຊ້າລົງອີກໜ້ອຍໜຶ່ງ ຈັກ 10 ວິ 20 ວິ ມັນກໍຈະໄດ້ເວລາຕາມທີ່ເຮົາກຳນົດໄວ້ ຜິດບຽດກັນ ແມ່ນ ບໍ່ເກີນ 5 ຫຼື 10 ເປີເຊັນ ກໍຂຶ້ນກັບ ແມ່ນ ບັນຍາກາດ ແລ້ວກໍອຸບັດຕິເຫດລະຫວ່າງທາງ. ບາງເທື່ອມາລາທອນຊ້ອມດີໆເນາະ ແລ່ນໄປນີ້ເຈັບກະທັນຫັນກໍມີໃດ໋ ເອັມກໍເຄີຍເປັນເນາະ ໄດ້ປະຄອງ ເປັນຫຼາຍງານອີກ ກໍໄດ້ປະຄອງຕົວເອງໃຫ້ຈົບ. ອັນນີ້ຄືເອີ້ນອຸບັດຕິເຫດລະຫວ່າງທາງ. ກໍຢາກຝາກທຸກຄົນ ການແລ່ນບໍ່ຢາກໃຫ້ເພີ່ມເວລາໃຫ້ຫຼາຍຈົນ ບໍ່ຢາກໃຫ້ໄປຊີຣຽສເລື່ອງເວລາກັບໄລຍະທາງ ໃຫ້ໄປຊີຣຽສເລື່ອງເບສິກຂອງແຕ່ລະໄລຍະທາງ 5 ໂລ 10 ໂລ 20 ໂລ ກ່ອນທີ່ເຮົາຈະເຂົ້າໄປສູ່ລະດັບຟູມາລາທອນແບບພາກພູມ ແບບແລ່ນບາດນີ້ໃຫ້ມັນໄດ້ 4 ຊົ່ວໂມງເລີຍນະ ບໍ່ຕ້ອງມາເຮັດຄືເອັມວ່າ 5 ຊົ່ວໂມງກວ່າ ມັນບໍ່ແມ່ນມືອາຊີບ ເພາະວ່າຕອນນັ້ນເຮົາບໍ່ໄດ້ມີໄກລາຍມາກ່ອນເນາະ. ດຽວນີ້ມັນມີໃຫ້ຕົວຢ່າງຫຼາຍເນາະ ໄອ້ຕີ້ ໄອ້ພຸດ ຫຼາຍໆຄົນເນາະ ຫຼາຍໆເລີຍ ອາດຈະເອົາໄປເປັນບົດຮຽນເນາະ ທີ່ຈະໄປກ້າວໄປສູ່ໄອຣອນແມນຄືກັບຕູ້ພຸດກໍເປັນໄປໄດ້ເນາະ. ກໍຊິຝາກໄວ້ປະມານ ມັນກໍເປັນ ແມ່ນໆໆ ເທົ່າທີ່ເອັມໜ້າຈະເປັນໝູ່ເພື່ອນກັບໝູ່ໆຢູ່ໃນເຟສບຸກຫຼາຍໆ ແລ້ວກໍໜ້າຈະໄດ້ຕິດຕາມຫຼາຍໆຄົນຫັ້ນນະ. ເອັມໄດ້ລອງມອງເບິ່ງບໍ່ ແບບມີຜູ້ໃດແບບທີ່ມີແວວເດັ່ນໆ ທີ່ຈະຂຶ້ນມາແບບສາມາດກ້າວຜ່ານອຸນຕຣາ 100 ກິໂລແບບນີ້ ບໍ່ນັບພວກໜ້າເກົ່າເຮົາເນາະ ແບບໜ້າໃໝ່ ແບບເບິ່ງຊົງແບບມີພະລັງທີ່ຈະສາມາດພັດທະນາໄດ້ແບບປະມານນີ້? ທີ່ເຫັນຜູ້ໜຶ່ງເນາະ ທ້າວສຸລິກາດບໍ ທີ່ລາວແລ່ນ 60 ກິໂລໄດ້ທີ່ເທົ່າໃດ? ລາວໄດ້ທີສາມ ລາວໄດ້ທີສາມ ເພາະວ່າລາວແຊງຕູ້ພຸດໄປ. ເພາະວ່າເຮົາຈື່ໄດ້ເນາະ ມື້ລາວແລ່ນຄືລາວມາຊື້ເກີບນຳ ທີ່ລາວບໍ່ເຄີຍແລ່ນມາກ່ອນ ຈື່ເລີຍລາວຊື້ຊູມໄຟ 3 ຈື່ໄດ້ເນາະ ແຕ່ບໍ່ຄິດວ່າໂຕຂອງນ້ອງລາວນະຈະແລ່ນຍາວໄດ້ດີຮອດຕອນນີ້ ຈົນມັນມາເຫັນຜົນງານໃນເລື່ອງຂອງການເກັບໄລຍະຂອງນ້ອງລາວເນາະ ແລ້ວກະຜົນງານ 60 ແລ້ວກະລ່າສຸດແມ່ນ 80 ທີ່ແລ່ນຢູ່ ຢູ່ບຶງທ່າຫຼວງ ເນາະ ຢູ່ບຶງທ່າຫຼວງ ກະເຫັນແວວນ້ອງ ນ້ອງຄົນນີ້ກໍຄືເປັນທາງບົກທີ່ໜ້າສົນໃຈເນາະ ມີຮ່າງກາຍທີ່ແຂງແຮງ ບໍ່ແພ້ນ້ອງຊ້າງເນາະ ຕ້ອງບອກວ່າບໍ່ແພ້ນ້ອງຊ້າງ. ກະຖ້າຖາມວ່າໄລຍະໄກທີ່ແບບເນັ້ນເວລາດີໆແດ່ ຕອນນີ້ແມ່ນນ້ອງຄົນນີ້ ບໍ່ຈື່ຊື່ຫຼິ້ນນ້ອງລາວຊື່ຫຍັງເນາະ ແຕ່ເປັນໝູ່ຢູ່ເຟສບຸກ ໜ້າຈະຊື່ຕູ ໜ້າຈະຊື່ຕູ. ແມ່ນໆໆ ເຄີຍໄດ້ຍິນຜ່ານໆ ນ້ອງຕູເນາະ ກະຢາກໃຫ້ພັດທະນາຕໍ່ ເພາະວ່າ ເຫັນເພິ່ນ challenge ອີ່ຫຍັງກໍ 6000 ກິໂລບໍ ປີແລ້ວນີ້ເພິ່ນຈົບ. ໂອ້ ເປັນເລື່ອງທີ່ມະຫັດສະຈັນເນາະ ມື້ລະໜຶ່ງ half ເນາະ ມື້ລະ 21 ກິໂລ ຕ້ອງເຮັດແບບນັ້ນຈົນຈົບ. ເຊິ່ງສ່ວນໂຕເອັມເຮັດໄດ້ແຕ່ challenge 2000 ເທົ່າໃດ 2018 ກິໂລ ແລ້ວກໍບໍ່ລົງ challenge visual ເລີຍ ເພາະວ່າ ຄືພູດແຮງບໍ່ໄດ້ລົງ ຕອນນັ້ນກໍເປັນຄົນທຳອິດ ຄືການເກັບໄລຍະ 2000 ກວ່າກິໂລ ເອັມຈື່ໄດ້ວ່າເອັມກໍເປັນຄົນທຳອິດທີ່ເຮັດ challenge ໂຕນີ້ ແລ້ວຄວາມຮູ້ສຶກມັນອີ່ມ ອີ່ມຈົນບໍ່ຢາກໄປລົງແຂ່ງຂັນນະ ລາຍການທີ່ເປັນ visual ສອງ ຂອງປີຕໍ່ໆມາ ບໍ ແມ່ນໆ ກໍເລີຍເກັບຄວາມຮູ້ສຶກເບຣກໄວ້ສ່ຳນັ້ນ ກໍບໍ່ລົງເລີຍ. ປີ້ວັດຕະຊິເພິ່ນຖາມມາວ່າ ເອັມແບ່ງການແລ່ນ 100 ກິໂລ ໄລຍະທາງ ແລະ ຄວາມໄວແນວໃດ? ໂຕນີ້ເປັນຄຳຖາມທີ່ ອັນນີ້ເຮົາບໍ່ເວົ້າມາລາທອນທີສອງເນາະ ເວົ້າ ເອີຍ ບໍ່ເວົ້າອັລຕຣາທີສອງ ເວົ້າອັລຕຣາທີໜຶ່ງ. ອັລຕຣາທີໜຶ່ງກໍຄື ແນ່ນອນແຫຼະ ເຮົາຊິໃຊ້ເວລາຊ້ອມອອກຍາວ 30-40 ກິໂລນີ້ ເຮົາໂຕຄົນດຽວມັນເຊັງ ມັນເບື່ອແນ່ນອນ. ໃນໄລຍະ 4 ເດືອນກ່ອນເຂົ້າໂປຣແກຣມ 100 ໂລ ກໍຄືເດືອນໜຶ່ງໄປລົງມາລາທອນໜຶ່ງງານ. ອັນນີ້ບໍ່ລວມຮາຟມາລາທອນ. ສະແດງວ່າ 4 ເດືອນທີ່ໄປລົງງານແຂ່ງນີ້ເປັນງານຊ້ອມໝົດເລີຍ, ແຕ່ເປັນງານຊ້ອມທີ່ເທສເວລາ. ເດືອນນັ້ນຈະມີຢູ່ແຫຼະ ຕ່ຳໆເລີຍ 4 ເດືອນກ່ອນໄປ 100 ໂລ ກໍຄືມີເຕັມທີ່ 42 ກິໂລ ຄືເປັນງານເທສ ເພື່ອເອົາໄປປະເມີນ. ແລ້ວກະໃນຫັ້ນກໍຈະມີຮາຟເທື່ອໜຶ່ງ ມິນິນີ້ເຕັມເລີຍ ເພື່ອໄປເທສແລ້ວໄປສະເລ່ຍ. ແຕ່ຈື່ໄດ້ຫຼັກໆເລີຍ ຄອນເທັນກໍຄື ກ່ອນໄປ 100 ໂລຈະມີມາລາທອນຫ້າງານ 4 ເດືອນ ປະມານນີ້ ຫ້າງານ ຫ້າງານໄດ້ ແປວ່າມີເດືອນໜຶ່ງຫັ້ນໄປມາລາທອນສອງເທື່ອ. ມັນກໍເລີຍສະສົມວ່າ ກ່ອນໄປ 100 ໂລທຳອິດ ມີມາລາທອນໃນມືປະມານເຈັດຫຼືແປດເທື່ອ ຈື່ໄດ້ເນາະ. ກໍເລີຍເອົາງານແຂ່ງຂອງປະເທດເພື່ອນບ້ານເປັນງານຊ້ອມເພື່ອຕຽມຕົວໄປ 100 ໂລ. ມັນຈະເຮັດໃຫ້ເຮົາ ໜຶ່ງຄືເຮົາຮູ້ຮ່າງກາຍ ແລ້ວກະໄດ້ສະແດງເພສທີ່ເຮົາຕ້ອງການ ແລ້ວກະໄປສະເລ່ຍ. ມັນກະເລີຍສະແດງວ່າໃນ 5 ເດືອນນະ ເຮົາໃຊ້ຮ່າງກາຍນີ້ ຄືອັນນີ້ກະເປັນ ບໍ່ຢາກແນະນຳເນາະ. 5 ເດືອນນີ້ ອັນນີ້ບໍ່ໄລ່ຊ້ອມເນາະ ມີລົງຟູຫ້າເທື່ອ ມີລົງຮາຟ ແລ້ວກະຊ້ອມນັບບໍ່ຖ້ວນກ່ອນຈະໄປ 100. ຖືວ່າແບບເດືອນໜຶ່ງນີ້ມີເກັບໄລຍະຕ່ຳໆລະ 350 ໂລໄດ້ຕໍ່ເດືອນໄດ້ເນາະ 350 ໄດ້ ເຊິ່ງມັນໜັກຫຼາຍ ເຊິ່ງກັບໄປລະຈະບໍ່ເຮັດອີກ ຈະບໍ່ໄປເຮັດ ຈະບໍ່ໄປແລ່ນແບບນີ້ອີກ ຈະບໍ່ ຍ້ອນວ່າ 100 ໂລມັນຄ້ຳເດ້ ເຮົາຕ້ອງຈົບໃຫ້ມັນໄດ້. ຖ້າເຮົາບໍ່ພ້ອມ ເພາະເຮົາຮູ້ວ່າປະສົບການເຮົາແປດມາລາທອນ ເຮົາຮູ້ແລ້ວວ່າມາລາທອນມັນເປັນຈັ່ງໃດ ເຮົາໄປເບິດກິໂລເທົ່າໃດ ແລ້ວຮ່າງກາຍມັນຈະເປັນແບບໃດ ຄືເຮົາຮູ້ລົດຊາດມັນແລ້ວ. ແຄ່ວ່າເຮົາພ້ອມໄປປະເຊີນຄວາມເມື່ອຍ ຄວາມອິດເມື່ອຍນະ ດັບເບິນສອງຄັ້ງອີກໄດ້ບໍ່? ສົມມຸດຈົບມາລາທອນເມື່ອຍສ່ຳນີ້ ແຕ່ຈົບ 100 ໂລມັນຊິຄູນອີກສອງອີກສາມ ຄືມັນຈະເບິດ. ຄືໜຶ່ງຕ້ອງຍອມກ່ອນວ່າ ມັນຕ້ອງປວດແນ່ນອນ ມັນຕ້ອງແບບລວດລ້າວແນ່ນອນ ເພາະມັນບໍ່ແມ່ນການໄປແລ່ນຫຼິ້ນ ມັນເປັນການທີ່ເຮົາກໍຢາກມີເວລາຂອງເຮົາ. ອັນນີ້ກໍຄື ແລ້ວປີ້ລາວຖາມ ໂຄຈອນ ໂຄຈອນຄວາມ ປີ້ລາວຖາມມາວ່າ ປີ້ລາວຖາມມາອີກວ່າ ໃນຕອນທີ່ແລ່ນຫັ້ນນະ ໃນມື້ທີ່ແລ່ນ 100 ກິໂລແທ້ຫັ້ນນະ ມີແບບໄດ້ເຊົາຈົນແບບໄດ້ຍ່າງບໍ່? ມີບໍ່? ໂອ້ ໄລຍະແບບໃດ? ຈະແບ່ງເປັນ ຕອນນັ້ນຈະມີ ອັນນ່າ ທີມຢູ່ຂອນແກ່ນເນາະ ກໍເປັນທີມທີ່ເປັນທີມລຸງຫັ້ນແຫຼະ ເປັນທີມ ເຂົາເຈົ້າມີທີມກາຍະພາບບຳບັດນຳ. ເຊິ່ງຕອນນັ້ນເຮົາກໍຕ້ອງໄດ້ຖາມເຂົາວ່າ ເຄັດລັບໃນການແລ່ນ 100 ໂລ ມັນຕ້ອງມີເປັນເຊັດ ເປັນເຊັດກໍຄືເຊັດ 30 ໂລ ແລ້ວມາ ຢຽດເສັ້ນ 10 ນາທີ ແລ້ວໄປຕໍ່ 40 ແລ້ວມາຢຽດ ແລ້ວໄປຕໍ່ເນາະ. ອັນນີ້ກໍແລ້ວແຕ່ສະພາບຮ່າງກາຍ ແຕ່ມັນຈະມີເປັນເຊັດ ເປັນໄປບໍ່ໄດ້ທີ່ວ່າຈະແບບພຸ່ງລວດບາດດຽວ. ບໍ່ຄືເຊຟນິກເນາະ ອັນນັ້ນເຊຟນິກລາວໄປລວດເລີຍ ແຕ່ລາວກໍມີພັກປະມານ 10 ນາທີປ່ຽນເກີບເນາະ ອັນນັ້ນກໍເຫັນມີພັກ. ແຕ່ວ່າພວກເຮົາເປັນມືສະໝັກຫຼິ້ນ ເຮົາບໍ່ມີປະສົບການ ສະນັ້ນ 100 ກິໂລຂອງເຮົາກໍຄືມັນຕ້ອງໄປຕໍ່ຈົນຈົບ ມັນບໍ່ໄດ້ມາຊີຣຽສວ່າຕ້ອງມາແຂ່ງກັບຜູ້ນັ້ນຜູ້ນີ້. ໂອເຄແຫຼະ ເຮົາອາດຈະມີເວລາທີ່ເຮົາເຊັດໄວ້ ແຕ່ຄວາມໂຊກດີຄືວ່າເຮົາບໍ່ໄດ້ໄປແຂ່ງກັບໃຜ ຂໍແຕ່ວ່າ ໂອເຄ 100 ກໍຄືແບບກູພໍລະ ແຕ່ວ່າມັນຕ້ອງຢູ່ໃນເກນທີ່ວ່າເຮົາວາງເວລາໄວ້ແບບໃດ ມັນກໍເລີຍ ເຮົາເລີຍເຊັດ 30 ຍືດຢຽດ 10 ຫຼື 20 ນາທີ ມີຄົນມານວດ ມີຄົນມາຄັ້ນ ມີຄົນມາບີບ ເພາະເຮົາມີທີມແພດຂອງທາງທີມລຸງເພິ່ນເນາະ ເພິ່ນກໍຊວນໄປຢູ່ນຳ. ຕອນນັ້ນເຮົາໄປໂຕໂດດໆ ຄົນດຽວ ບໍ່ມີອີ່ຫຍັງເລີຍເນາະ ຈົນໄປຫາໄປຢູ່ນຳເພິ່ນຫັ້ນ ແລ້ວກະ ແຕ່ວ່າຈັ່ງໃດ ມັນມີ ເສັ້ນທາງມັນບໍ່ສະດວກ ຕ້ອງບອກວ່າຢູ່ຂອນແກ່ນ ຢູ່ກຸງເທບນີ້ສະບາຍເລີຍ. ຄັນວ່າຟິດແລ່ນຢູ່ຂອນແກ່ນໄປແລ່ນກຸງເທບນີ້ສະບາຍເລີຍ ເພາະວ່າຢູ່ຂອນແກ່ນ ບຶງຫຍັງເນາະ ບຶງສີຖານຫວາ ມັນເປັນບຶງເກົ່າໆເນາະ ແລ້ວທາງມັນແບບບໍ່ໄດ້ມີໄຟ ທຸກຄົນຕ້ອງໄດ້ລະມັດລະວັງ ຮອບໜຶ່ງປະມານ 3 ໂລກວ່າ 3 ຫາ 4 ໂລ. ໃນຮອບແລ່ນເປັນຮອບຫັ້ນເລີຍ ໜຶ່ງຮອບຂອງບຶງມັນ 3 ໂລເຄິ່ງ ຫຼື 3 ໂລ 7 ຈື່ບໍ່ໄດ້ ຕ້ອງແລ່ນຈັກ 20 ໂລ ຈັກ 20 ກວ່າຮອບນີ້ແຫຼະ. ມີຄົນປາກແຕກນຳ ເພາະວ່າໄປເຕະໄອ້ຮາກຫຍ້າ ໄປເຕະຮາກຫຍ້າແລ້ວກໍປາກແຕກ ເພາະມັນມືດຫຼາຍ ແລ້ວທາງມັນບໍ່ສະດວກ. ແຕ່ວ່າຕອນນັ້ນເຮົາບໍ່ຮູ້ດອກ ຄຳວ່າສະດວກກັບບໍ່ສະດວກມັນເປັນແບບໃດ ຈົນເຮົາໄປແລ່ນຢູ່ກຸງເທບ ເຮົາຄ່ອຍຮູ້ວ່າ ໂອ້ຍ ກຸງເທບມັນຄືສະບາຍແທ້ ມັນເປັນສວນລົດໄຟເນາະ ມັນມີຮົ່ມໄມ້ ເຈົ້າຢາກຢຸດ ເຈົ້າຢາກເຂົ້າຮົ່ມເຈົ້າກໍເຂົ້າໄດ້. ແຕ່ຢູ່ຂອນແກ່ນນີ້ ໂອ້ໂຫ ແບບຕ້ອງໃຊ້ຄວາມທົນນຳ ຄວາມແບບບໍ່ທໍ້. ມີຄົນອອກຈາກລະຫວ່າງທາງຫຼາຍເລີຍ 70 ໂລ 80 ໂລກໍບໍ່ໄຫວ. ຫຼາຍໆຄົນບອກວ່າ ເອົ້າ ອີກ 30 ໂລຄືບໍ່ໄປ? ຢ່າວ່າ 30 ໂລ ເທົ່າ 3 ໂລ ຖ້າເຈົ້າບໍ່ ເຈົ້າກໍໄປບໍ່ໄດ້. ຄົນຖອດໃຈ ຄົນອອກໄປ ອອກໄປ ເຫຼືອແຕ່ຄົນທີ່ທົນແດດໄດ້ ທີ່ຄ່ອຍໄດ້ໄປຕໍ່. ໂອ້ ອ້າຍລານຂະຈອນ ລາວມາບອກວ່າແມ່ນຊື່ບຶງແກ່ນນະຄອນ ຢູ່ຂອນແກ່ນເດີ ຮອບໜຶ່ງແມ່ນ 3.5 ກິໂລ. ບຶງແກ່ນນະຄອນ. ແມ່ນໆໆ ປະມານ ພໍລືມຊື່ເນາະ ເປັນບຶງທີ່ບໍ່ຢາກເຂົ້າໄປອີກ. ບຶງທີ່ ອ້າຍພູເງິນ ອ້າຍພູເງິນຖາມວ່າ ອ້າຍພູເງິນຖາມມາວ່າ ອັນນ່າ 100 ກິໂລຫັ້ນ ເຂົາເຈົ້າ ອັນ ຄັດອອຟເວລາເທົ່າໃດ? ຄັດອອຟ 16 ຊົ່ວໂມງ 16 ຊົ່ວໂມງ ແມ່ນລະ. ງານແລກ ເອັມຈົບຈັກຊົ່ວໂມງ? ເກືອບໆ 13. ງານທີສອງ ພີ່ຕູນດີກ່ອນນະ. ງານທີສອງກໍຄື ງານທີສອງນັບເປັນງານທີ່ໄປແລ່ນກັບທີມງານຄົນໄທທີ່ເຂົາເຈົ້າໄປປີ 2019 ແລ້ວເຂົາເຈົ້າໄດ້ຮອດ 80 ກິໂລ ແລ້ວເຂົາເຈົ້າບໍ່ໄຫວ ແລ້ວປີນີ້ເຂົາເຈົ້າມາແກ້ແຄ້ນ. ເຮົາກໍເລີຍຖາມວ່າເປັນຫຍັງຕອນນັ້ນ ອັນນ່າ ຄືບໍ່ຈົບຮອດ 90 ລະຖອດ ເຂົາເຈົ້າວາງແຜນບໍ່ເປັນ ໄປແລ້ວກໍເລີຍໝົດ. ຄວາມໂຊກດີກໍຄືວ່າ ຕ້ອງຍອມຮັບເລີຍວ່າ 100 ກິໂລທີສອງ ເອັມໄປຮອດແຕ່ 40 ກິໂລແລ້ວ ຮູ້ສຶກວ່າກູຊິໃຫ້ແຕ່ຊ້າງແລ່ນແລ້ວ ກູຊິ ເພາະບໍ່ພ້ອມ ບໍ່ໄດ້ຊ້ອມໜັກຄືແຕ່ກີ້ແລ້ວຕອນນັ້ນ ແຄ່ວ່າ 2 ເດືອນມີມາລາທອນເທື່ອໜຶ່ງ ແບບວ່າ ໂອ້ຍ ຄ້ານເລີຍ ເພາະໃຈເຮົາມັນເຄີຍ ເຮົາເຄີຍສຳຜັດມັນແລ້ວ ແລ້ວເຮົາກໍບໍ່ຢາກໄປ ຄືຖ້າໃຈມັນຖອດ ມັນກໍບໍ່ຢາກເອົາອີກຫັ້ນນະ. ແຕ່ວ່າຄວາມໂຊກດີກໍຄືວ່າ ຄົນທີ່ເຮົາລາກໄປນຳກັນ ຄືເປັນໝູ່ກັນຢູ່ເຟສບຸກ ແລ້ວລາວມີເຕັນ ລາວມີຊຸມອາຫານ ເຮົາບໍ່ມີຫຍັງເລີຍເນາະ ແລ່ນໄປພໍດີເຫັນກັນ ຈາກທີ່ວ່າມັນໝົດໄຟຫັ້ນນະ ຈົນວ່າລາວກໍມາເລົ່າໃຫ້ຟັງວ່າ ປີທີ່ແລ້ວນະ ເຮົາໄດ້ແຕ່ 90 ກິໂລ ກັບຜູ້ຍິງຄົນໜຶ່ງ ກັບລາວຄົນໜຶ່ງເນາະ ຜູ້ຍິງກໍເກັ່ງຫຼາຍ ຜູ້ຍິງກໍຄືກັນ ຄືປີແລ້ວເຂົາໄດ້ແຕ່ 80 90 ແລ້ວເຂົາຖອດ ແລ້ວປີນີ້ເຂົາຈະມາຊາເລັນ ແລ້ວເຂົາກໍວ່າ ໄວ້ເອົາຈັ່ງຊີ້ຊະ ເຮັດຈັ່ງໃດກໍໄດ້ ເຮົາຕ້ອງຈົບ ເຮົາວາງແຜນກັນ. ມັນກໍເລີຍເປັນງານນັ້ນ ເປັນງານທີ່ພວກເຮົາເຮັດແນວໃດກໍໄດ້ໃຫ້ເຂົາຫັ້ນຈົບ ພວກເຮົາຫັ້ນຈົບນຳກັນ ໄດ້ມິດຕະພາບທີ່ບໍ່ມີລືມເລີຍ. ໂຕນີ້ມັນມິດຕະພາບແບບ 10 ກວ່າຊົ່ວໂມງທີ່ເຮົາລົມກັນລະຫວ່າງທາງນະ ແຕ່ເຮົາແລ່ນຄົນດຽວໄປກ່ອນປະມານ 30-40 ໂລແຫຼະ ອີກ 60-70 ແມ່ນແລ່ນນຳເຂົາ. ມີຜູ້ຍິງຄົນໜຶ່ງປະຄັບປະຄອງ ລົມກັນໃຫ້ກຳລັງໃຈກັນ ຈົນທຸກຄົນຈົບ ເຂົາກໍດີໃຈ ເຮົາກໍດີໃຈ ຕ່າງຝ່າຍຕ່າງດີໃຈ. ເຊິ່ງມັນເປັນມາລາທອນທີ່ເອັມເຄີຍບອກແຫຼະ ບາງເທື່ອທີໜຶ່ງ ມັນບໍ່ໄດ້ມີຄວາມພາກພູມກວ່າທີໂຈ້ຍ ຫຼື ທີ່ຕ່ຳລົງມາ. ຄືເອັມໄດ້ເວົ້າວ່າ ເຄີຍໄດ້ທີສອງ ແຕ່ມ່ວນກວ່າທີໜຶ່ງ. ມັນສຳຄັນທີ່ສະຕໍຣີລະຫວ່າງທາງຂອງມັນ ກໍຄືເຮົາ ສະຖານະການຕອນນັ້ນນະ ຄັນເຈົ້າບໍ່ສູ້ຄືເຈົ້າແພ້ໂລດ ດ້ວຍສະພາວະອາກາດນຳ ເຊິ່ງງານພວກນີ້ມັນຈັດກາງແຈ້ງອີກ ມັນຮ້ອນ ສາທາທຸກຄົນຮູ້ ຄືມັນບໍ່ແມ່ນແຄ່ວ່າເຈົ້າແລ່ນເກັ່ງ ມັນເວົ້າເຖິງວ່າເຈົ້າມຸ່ງມາ ຄືເອີ້ນຫຍັງ ມຸ່ງມານະ ກັບສິ່ງກີດຂວາງ ກໍຄືເລື່ອງສະພາວະອາກາດໄດ້ຫຼາຍປານໃດເນາະ. ໄໝ້ ໃຊ້ຄຳວ່າໄໝ້ ຄຣີມກັນແດດເອົາບໍ່ຢູ່ ໄໝ້ ໄໝ້ເນາະ ຄຣີມກັນແດດເອົາບໍ່ຢູ່. ຕອນຢູ່ຂອນແກ່ນໄໝ້ກວ່ານີ້ອີກ ຂອນແກ່ນນີ້ ໂອ້ ແບບຮ້ອນຈັດເລີຍ ໃຊ້ຄຳວ່າຮ້ອນແບບຮ້ອນຈັດເລີຍເນາະ. ປ່ອຍໂຕຈັກໂມງເກາະ? ປ່ອຍໂຕຈັກໂມງເກາະ? ປ່ອຍໂຕ 9 ໂມງກາງຄືນ. ໂອ້ ແຕ່ວ່າຢູ່ກຸງເທບ ປ່ອຍໂຕທ່ຽງຄືນ ທ່ຽງຄືນ ກະແລ່ນສອດແຈ້ງ ຜູ້ໃດແລ່ນແລ້ວກ່ອນ 11 ໂມງກະໂຊກດີໄປ ໄໝ້ໜ້ອຍດຽວ ແຕ່ຜູ້ໃດແລ່ນ 12 ໂມງ 1 ໂມງກະຊວຍໄປ ເພາະແດດມັນກະເລີ່ມແຮງຂຶ້ນ ແຮງຂຶ້ນ. ແຕ່ວ່າງານຢູ່ກຸງເທບ ມັນເຮັດ ຈື່ບໍ່ຜິດເນາະ ແລ່ນຮອດ 80 ກິໂລກະໄດ້ຫຼຽນ ແຕ່ວ່າໄດ້ຫຼຽນ 80 ກິໂລ ຄົນຖອດໃຈເຕັມເລີຍ ທຸກຄົນບໍ່ເອົາເຕັມເລີຍ ບໍ່ເອົາຫຼຽນ 100 ໂລ ເອົາຫຼຽນ 80 ຂະເຈົ້າບໍ່ໄຫວ. ແບບເຮົາເອງເຮົາແລ່ນ ເຮົາກໍຟັງເຂົາລົມກັນ ເພາະແລ່ນຊ້າເດ້ ເຮົາກໍລົມກັນວ່າ ໄຫວໄໝ ໄປໄໝ ບາງຄົນກໍໃຫ້ກຳລັງໃຈ ບາງຄົນກໍແກ່ມືກັນອອກໄປ. ເອັມຄິດວ່າຖ້າມື້ນັ້ນເອັມບໍ່ເຫັນທີມງານ ເອັມອາດຈະເປັນຄືເຂົາກໍໄດ້ເດ້ ເພາະວ່າຄວາມຢາກເຮົາບໍ່ຄືແຕ່ກີ້ແລ້ວຫັ້ນນະ ເພາະມັນເປັນ ເຮົາເຄີຍຜ່ານມາແລ້ວ ເອັມອາດຈະເປັນຄືເຂົາກໍໄດ້ເດ້. ແຕ່ໂຊກດີຄືເຮົາໄດ້ມາກັບຄົນທີ່ແບບເຂົາກໍຢາກຈົບນະ ກໍເລີຍແບບໄປນຳກັນ ຊ່ວຍປະຄອງ ຊ່ວຍປະຄອງກັນໄປຈົນຈົບ. ແມ່ນ ຊ່ວຍໃຫ້ກຳລັງໃຈ ແລ້ວກະສຸດທ້າຍເຫັນເຂົາຈົບ ເຮົາແຮ່ງດີໃຈໄປກວ່ານັ້ນ ກໍຄືລະຫວ່າງທາງເຮົາລົມກັນແບບຄືເຮົາສະໜິດກັນເປັນ 10 ປີ. ຄືແບບເຮົາເກີດມາເປັນອ້າຍນ້ອງກັນຫວາ ໃນໄລຍະທີ່ແບບ 60-70 ກິໂລທີ່ເຮົາແລ່ນໄປນຳກັນ ມັນກໍເກີດມິດຕະພາບໃໝ່. ແລ່ນແລ້ວຕູ້ພຸດໄປກິນເບຍເລີຍ ແລ່ນ 100 ໂລແລ້ວ ບໍ່ໄດ້ພັກຫວາ? ບໍ່ໄດ້ພັກ ອາບນ້ຳໄປກິນເບຍ ໄປກິນບຸບເຟ ຈື່ໄດ້ ແລ້ວກໍມີເບຍເລັກໆນ້ອຍໆ ກໍວ່າ ປົກກະຕິຄົນ 100 ໂລອີ່ຫຼ້າອີ່ເຫຼືອເນາະ ດ້ວຍຄວາມທີ່ເຮົາກໍຢາກໄປນັ່ງລົມກັນຕໍ່. ມັນກໍເປັນມິດຕະພາບລະຫວ່າງປະເທດເນາະ ທີ່ແບບ ປີລາວຖາມມາວ່າ ລາວບອກມາວ່າ ປີລາວບອກມາວ່າ ບຶງແກ່ນນະຄອນງາມ ຕົ້ນໄມ້ຫຼາຍ ຮົ່ມຫຼາຍ ເຄີຍໄປແລ່ນຢູ່ ຄັກຫຼາຍວ່າຊັ້ນ ມີຕົ້ນໄມ້ຫຼາຍ. ແກ່ນນະຄອນ ຫຼື ບຶງສີຖານວະ? ບຶງແກ່ນນະຄອນ ຕາມອ້າຍລັດຖະຈອນລາວເວົ້ານະ. ຄັນແມ່ນອ້າຍລັດຖະຈອນບອກນະ ແມ່ນ ແມ່ນ ແມ່ນ. ແຕ່ວ່າຟາກອັນນ່າ ແຕ່ວ່າທິດຕາເວັນຫຍັງວະ? ຟາກກົງກັນຂ້າມນີ້ນະ ແດດນີ້ມັນລົ້ນຫົວເລີຍເດ້ ແດດລົ້ນເລີຍ. ແຕ່ມັນກໍຍັງມີບາງຈຸດທີ່ແບບ ແຕ່ກໍຍັງມີຮົ່ມຫັ້ນແຫຼະ ແຕ່ວ່າຖາມວ່າຄັນແລ່ນມາອີກຟາກໜຶ່ງນີ້ນະ ຟາກອອກມາ ຈະຖືກແດດຕະຫຼອດເລີຍ. ໂອ້ ເຜົາກຽມໄປເລີຍ. ແມ່ນໆ ຕ້ອງວ່າຖືກແດດ ມັນເປັນໂຊນເນາະ ມັນເປັນໂຊນ ຖືກແດດຕະຫຼອດ. ແຕ່ວ່າຢູ່ກຸງເທບມັນດີຄືວ່າມັນເປັນສວນສາທາລະນະທີ່ມັນອຳນວຍຄວາມສະດວກເນາະ ຢ່າງເຊັ່ນຫ້ອງນ້ຳ ຈຸດນັ່ງ ຈຸດທີ່ແບບມັນເປັນຕາແບບໃຫ້ເຮົາຢືດຢຽດ ມັນສະຫວາດສະເຫວີຍກວ່າເນາະ. ແຕ່ກໍຄືວ່າແຫຼະ ຮົ່ມຕະຫຼອດ ຮົ່ມຕະຫຼອດທາງບໍ່? ຖາມວ່າຮົ່ມຕະຫຼອດ ມັນກໍບໍ່ເຊີງວ່າຮົ່ມຕະຫຼອດ ຄັນມັນວິດຕົ້ນໄມ້ແບບ ມັນກໍຕ້ອງມີແບບແດດແດ່ຫັ້ນນະ. ແຕ່ວ່າດ້ວຍເສັ້ນທາງຂອງມັນນີ້ ຕ້ອງບອກວ່າໃຜຈະໄປແລ່ນ 100 ໂລ ເຮັດເວລານີ້ ເອັມວ່າຢູ່ກຸງເທບໂຕນີ້ໜ້າສົນໃຈ ເພາະວ່າເສັ້ນທາງຂອງມັນຫັ້ນນະ ມັນ ມັນຄ່ອນຂ້າງຈະໂອເຄ ຕິດຕະຫຼົກໜ້ອຍໜຶ່ງເນາະ ຕອນແລ່ນ 100 ໂລຢູ່ກຸງເທບ ມັນຈະມີຊາວເຄນຍາຄົນດຳປະມານສາມສີ່ຄົນ. ທຳອິດເຮົາຕົກໃຈວ່າສາຍເຄນຍາມັກຈະບໍ່ໄດ້ມາ 100 ໂລ ອອກໂຕກັນຄືແລ່ນມາລາທອນເລີຍ ຕູ້ພຸດ ອອກໂຕຄືເຂົາເຈົ້າແລ່ນນີ້ນະ ແລ່ນຄືມາລາທອນ. ໂອ້ ຄືເກັ່ງແທ້ວ່າ ຊິຈົບ 100 ໜຶ່ງຢູ່ບໍ່? ເພດ 4 ເພດ 4 ເລີຍ ແຈບກິໂລກວ່າເພດ ຕ່ຳກວ່າເພດ 4 ແຈບກິໂລ 30 ອອກໄປເບິດແກ້ງເລີຍ. ເຂົາອາດຈະບໍ່ມີປະສົບການເລື່ອງ 100 ໂລ ແລ້ວເຂົາວ່າແຮງບໍ່ເຖິງຫັ້ນນະ. ກະສະແດງວ່າກວນເຄນຍາມື້ນັ້ນກະບໍ່ເຫັນມີ ກະແມ່ນເຊບນິກຫັ້ນ ແລ້ວກະມີຄົນໄທ. ສະແດງວ່າມື້ນັ້ນຈື່ໄດ້ກະມີແຕ່ຄົນໄທໄດ້ໝົດເດ້ ເພາະວ່າເຂົາເຈົ້າມີຖ້ຽວບິນໃນໄລຍະນີ້ມາກ່ອນ. ສ່ວນເຄນຍາຫຼາຍໆໂຕ ແລ່ນກາຍເຮົາ ກາຍເອົາ ກາຍເອົາ ອ້າວ ພັດບໍ່ເຫັນໃຜຈັກຄົນລະ. ຟັງແລ້ວມັນພັດອອກ. ອັນນີ້ກໍເປັນແບບອີ່ຫຍັງໂຕໜຶ່ງທີ່ເຮົາກໍຄິດວ່າ ເຫັນບໍ່ ບາງຄັ້ງນະ ປະສົບການເນາະ ມັນ ປະສົບການໃນແຕ່ລະ ເອີ້ນວ່າແຕ່ລະອີ່ຫຍັງເກາະ ແຕ່ລະໄລຍະ ມັນຕ່າງກັນ. ເຮົາຊິວ່າເຮົາມີແຮງມາລາທອນ ເຮົາຊິໄປຍັດອັລຕຣານີ້ ກໍຄືຢ້ຳກັບໄປລະ ເຮົາຕ້ອງສະເລ່ຍເພດໃຫ້ມັນໄດ້ວ່າໂຕເຮົາເອງ ເຮົາແລ່ນໄປແນວໃດຈັ່ງໃດ. ໂດຍ ນ້ອງອາລີຖາມມາວ່າ ຢາກຖາມເອັມວ່າທີ່ເຄີຍຜ່ານການແລ່ນມາຫຼາຍລາຍການແລ້ວ ແລ້ວກະຮອດຈຸດອີ່ມໂຕໃນການແລ່ນ ຖ້າຫາກວ່າແບບມີວິທີຫຍັງບໍ່ທີ່ແບບຈະມາຈຸດໄຟໃຫ້ຕົວເອງກັບມາແລ່ນຄືນ? ຖາມວ່າຕອນນີ້ໝົດໄຟບໍ່? ກະບໍ່ເດ້ ແຄ່ວ່າມັນແຄ່ຖືກຈັງຫວະໃຫ້ເຮົາພັກ ກໍຄືໂຄວິດ, ສອງກໍຄືເຮົາເລີ່ມມາເຮັດທຸລະກິດສ່ວນຕົວ ຕົວໜຶ່ງເນາະ ກໍຄືທຸກຄົນຮູ້ເນາະ ກໍຄືຂາຍອຸປະກອນກິລາ ເຊິ່ງມັນຕ້ອງໃຫ້ເວລາໂຕນີ້ຄ່ອນຂ້າງຫຼາຍ ບວກກັບວຽກປະຈຳ. ມັນກໍເປັນຊ່ວງທີ່ 2 ປີທີ່ຜ່ານມາ ກໍຄື ຫຼັງຈາກຈົບ 100K ຢູ່ກຸງເທບ ກໍຄືເຂົ້າຊ່ວງເຮັດວົງການນີ້ເຕັມໂຕເລີຍ ກໍຄືວົງການຂາຍອຸປະກອນກິລາ. ພໍດີໂຄວິດກໍເຂົ້າມານຳ ງານແຂ່ງກໍບໍ່ມີ ເຮົາເລີຍຄິດວ່າບໍ່ແມ່ນການໝົດໄຟແລ້ວ ເຮົາເລີຍຄິດວ່າ ໂອເຄ ມັນອາດຈະຮອດເວລາເຮົາພັກກ່ອນ ແລ້ວໄປເຮັດບາງຢ່າງ ໃຫ້ມັນສຳເລັດຄືກັບເຮົາແລ່ນດີບໍ່? ຢ່າງເຊັ່ນ ຄືຫຼາຍໆຄົນຮູ້ກັນ ຕອນນີ້ເອັມກໍມາເຮັດ M100 Step ກະຂາຍແນະນຳອຸປະກອນກິລາ ເຊິ່ງຕ້ອງບອກວ່າສ່ວນໂຕເອັມກໍຄື ມັນໄປໄດ້ໄກເກີນທີ່ເຮົາວາງໄວ້. ຍ້ອນຫຍັງ? ໜຶ່ງໃນເຫດຜົນນັ້ນ ຍ້ອນວ່າເຮົາຍຸຕິບົດບາດໃນການແລ່ນຊົ່ວຄາວ. ເຮົາເອົາເວລາທີ່ ເວລາເຮົາເມື່ອຍ ເຮົາກໍໄປເຮັດວຽກເນາະ ເວລາເຮົາຊ້ອມໜັກ. ແຕ່ມັນກໍເປັນຈຸດດີ ຄືວ່າເຮົາພັກໄປ ແຕ່ເຮົາມີເວລາມາເຮັດໂປຣເຈັກອະດິເລກຂອງເຮົາໂຕນີ້ ກໍຖືວ່າພັກໂຕນັ້ນ ແລ້ວມາສຳເລັດໂຕນີ້ເນາະ. ຖາມວ່າເຊົາບໍ່? ມັນຄືຊິເຊົາບໍ່ໄດ້ ແຕ່ວ່າແຄ່ຕອນນີ້ເຮົາແຄ່ບໍ່ໄດ້ເຂົ້າໂປຣແກຣມຊື່ໆ ແຕ່ວ່າເຮົາຍັງແລ່ນເພື່ອຮັກສາ ເອີ້ນວ່າແຮງໄວ້ ໃນເວລາທີ່ມັນພ້ອມ ເຮົາອາດຈະກັບໄປແບບບໍ່ໄດ້ເລີ່ມຕົ້ນໃໝ່ ເຮົາໃຊ້ຄຳນີ້ ແຕ່ອາດຈະໃຊ້ເວລາຊື່ໆ ແຕ່ອາດຈະບໍ່ໄດ້ແບບມາເລີ່ມໃໝ່ ແລ່ນ 100 ແມັດ 200 ແມັດ. ແມ່ນ ຢ່າງໜ້ອຍກໍຄືພະຍາຍາມແບບມີການຊ້ອມເພື່ອໃຫ້ຮ່າງກາຍເຮົາແບບໄດ້ຟື້ນຕົວຕະຫຼອດ. ແມ່ນ ແບບ ແມ່ນ ເພື່ອໃຫ້ແບບເວລາຖ້າຫາກວ່າເຮົາມີໂປຣແກຣມທີ່ຈະໄປລົງແຂ່ງຂັນງານອີ່ຫຍັງຕ່າງໆບໍ່ ແລ້ວກັບມາຊ້ອມຢ່າງເປັນ ເຂົາວ່າຢ່າງເປັນ ລະບົບ ເຂົ້າລະບົບແລ້ວນີ້ ໜ້າຈະຟື້ນໄດ້ໄວກວ່ານັກກິລາທົ່ວໄປ. ແມ່ນໆ ໂຕນີ້ກະ ດຽວນີ້ຖ້າຈະກັບມາແລ່ນ ຢາກແລ່ນຮາຟມາລາທອນໄດ້ບັດນີ້ ຢາກແລ່ນໄລຍະຮາຟມາລາທອນ ເພາະວ່າຮາຟມາລາທອນໄດ້ແຕ່ຖ້ວຍດຽວ ແຕ່ແລ່ນມາ ເຊິ່ງເຮົາຄິດວ່າມາລາທອນເຮົາເຮັດໄດ້ດີ ຮາຟມາລາທອນຄິດວ່າເຮົາເຮັດໄດ້ດີກວ່ານີ້ ກໍເລີຍຄິດຢາກ ຖ້າເປັນໄປໄດ້ຢາກກັບໄປ ຢາກໄປເຮັດເວລາຂອງຮາຟມາລາທອນ. ອັລຕຣາຄືຊິຍັງເທື່ອ ເພາະວ່າຖ້າແລ່ນອັລຕຣາ ເວລາມັນຕ້ອງໄດ້ປ່ອຍໄປ ເຊິ່ງຕອນນີ້ເຮົາມີທາເກັດສ່ວນຕົວເຮົາໃນໃຈເລິກໆ ອີກ 3 ປີຂ້າງໜ້າ ກະຕ້ອງໃຊ້ເວລາ ມັນຕ້ອງໃຊ້ເວລາ ກະເລີຍຢາກທຸ່ມເວລາໃຫ້ກັບໂຕນີ້ກ່ອນ. ຫຼັງຈາກ 3-4 ປີ ຖ້າມັນສຳເລັດ ຖ້າມັນແບບຕາມທີ່ເຮົາວາງໄວ້ ເຮົາອາດຈະກັບມາຟູອີກເທື່ອໜຶ່ງ ເພາະຕອນນີ້ພາລະເຮົາມັນກະຫຼາຍຂຶ້ນເນາະ ກະຕ້ອງວ່າຕ້ອງທຳມາຫາກິນລະ. ເຮົາຕ້ອງໃຊ້ ເພື່ອທ້ອງ ແລ້ວກໍມີລູກອີກເນາະ ຕ້ອງເປັນພາລະທີ່ແບບເຮົາຈະຕ້ອງຮັບຜິດຊອບທາງດ້ານຄອບຄົວ ຖືວ່າເປັນ ເຮົາກໍບໍ່ສາມາດຈັບປາສອງມືເນາະ ເຮົາປ່ອຍຕົວນັ້ນ ເຮົາກໍຍັງມາໄດ້ຕົວນີ້ ຊີ້ ກະຫຼາຍໆຄົນກໍວ່າກັບມາ ກັບມາ ຍັງບໍ່ໄດ້ກັບມາງ່າຍເທົ່າດອກ ຊ່ວງນີ້ກະສຸຂະພາບ ແລ້ວກະມັນບໍ່ໄດ້ມີງານມີຫຍັງ ກະບໍ່ໄດ້ໄປຊີຣຽສວ່າ ບໍ່ໄດ້ໄປຊີຣຽສ ຄືຕອນນີ້ອອກໄປແລ່ນ 5 ໂລ ຕ້ອງ 20 ນາທີ 21 ນາທີ ບໍ່ ຕອນນີ້ບໍ່ໄດ້ມີໃນຫົວເລີຍ ຕອນນີ້ຄືອອກໄປແລ່ນກໍຄືໃຫ້ໄດ້ເຫື່ອ ແລ້ວກະໃຫ້ປະເມີນຮ່າງກາຍວ່າ ໂອເຄ ແລ່ນເພດ 4 ຍັງໄຫວບໍ່ 4 ເຄິ່ງຍັງໄຫວບໍ່ 5 ຍັງໄຫວບໍ່ ຖ້າບໍ່ໄຫວກໍບໍ່ເປັນຫຍັງ ກະແລ່ນ 5 ເຄິ່ງ 6 ກະໃຫ້ມັນເລື້ອຍໆ ຕາມກົນໄກທີ່ເຮົາຊ້ອມໜ້ອຍ ແຕ່ວ່າໃຫ້ມັນຍັງຄົງຢູ່ທີ່ວ່າ ສິ່ງທີ່ຈະບໍ່ໃຫ້ມັນເກີດຂຶ້ນ ກໍຄືຈະຢຸດນີ້ ຄືຊິເປັນໄປບໍ່ໄດ້ລະເນາະ ຢຸດນີ້ບໍ່ມີໃນຫົວລະ ແຄ່ວ່າມັນຍັງບໍ່ຮອດເວລາທີ່ເຮົາຈະກັບໄປເຮັດຄືແຕ່ກ່ອນເທື່ອ ກະເຊຍເອົາ ເຊຍລຸ້ນນ້ອງ ລຸ້ນໝູ່ ລຸ້ນຄູ່ ຄັນໃຜຈະເປັນລິ້ມລົດ ອັນທີ່ມັນແບບພິເສດໜ້ອຍໜຶ່ງ ກະລອງຂະຫຍັນຕື່ມ ວາງທາເກັດ ຄັນຈະຕ້ອງຂະຫຍັນຊ້ອມ ຕ້ອງຂະຫຍັນຊ້ອມ ຕ້ອງມີລະບຽບວິໄນຄ່ອນຂ້າງຈະສູງເນາະ ກະເປັນເລື່ອງທີ່ເຮັດໄດ້ ເພາະວ່າອ້າຍນ້ອງເຮົາ ຝີມືທີ່ເຫັນນີ້ ແລ່ນໄກນີ້ຫາຍຫ່ວງເນາະ ຫຼາຍໆຄົນນີ້ ໂອ້ ຖືວ່າດີເລີຍ ດີຫຼາຍເລີຍ ແຄ່ວ່າເວລາຂອງຄົນຄົນນັ້ນຈະຜຸດຂຶ້ນມາເມື່ອໃດ ເພາະຕອນນີ້ມັນບໍ່ໄດ້ມີງານຊ້ອມ ມັນກໍເລີຍບໍ່ໄດ້ມີອີ່ຫຍັງທີ່ມາບອກວ່າຄົນນີ້ເປັນແນວໃດ ກະຢາກໃຫ້ທຸກຄົນ ເວລາທີ່ເຫຼືອກະເອົາໄປບິວຕົວເອງ ບໍ່ໃຫ້ໝົດໄຟເນາະ ບໍ່ຢາກໃຫ້ແລ່ນໃຫ້ມັນເສຍເວລາ ຊ່ວງໄລຍະນີ້ກໍຄືບໍ່ຢາກໃຫ້ແລ່ນເສຍເວລາ ກໍຄືວ່າບໍ່ຢາກໃຫ້ຊ້ອມຈົນຮູ້ສຶກວ່າຊ້ອມຫຼາຍໂພດແລ້ວບໍ່ເກັ່ງຫັ້ນນະ ທຸກຄົນຈະທໍ້ເດ້ ເພາະຊ່ວງນີ້ມັນບໍ່ໄດ້ມີງານ ຢາກໃຫ້ທຸກຄົນຊ່ວງບໍ່ມີງານແບບນີ້ ໃຫ້ຄິດວ່າເກັບຖ້ຽວບິນໃຫ້ຫຼາຍທີ່ສຸດ ໄປປະເມີນໄລຍະ ປະເມີນຄວາມຮູ້ສຶກ ປະເມີນຄວາມຕ້ອງການຕົວເອງ ວ່າອີກປີໜຶ່ງ ປີໜ້ານີ້ທີ່ມັນເປີດມານີ້ ມີງານປົກກະຕິນີ້ ຕົວເອງຢາກເຮັດຫຍັງ ຢາກໃຫ້ຄົນຈື່ເຮົາໃນຖານະອີ່ຫຍັງ ກະໄປ ຖານະນັກແລ່ນເພື່ອສຸຂະພາບ ຫຼືວ່ານັກແລ່ນແຟຊັນ ນັກແລ່ນແຟນຊີ ຄືຕູ້ພຸດກະນັກແລ່ນລະດັບ 1 ໃນ 5 ມັ້ງເນາະ ທີ່ໄອຣອນແມນ ກະທີ່ຈື່ກະມີອ້າຍອິນທີເນາະ ມີຕູ້ພຸດ ມີອ້າຍຫຍັງ ມີແຕ້ວ ແຕ້ວ ແລ້ວມີໃຜອີກ ປີກໃຫຍ່ ອ້າຍບີ ໂອເຄ ເຫັນບໍ່? ທຸກຄົນກະສາມາດສ້າງພາບໃຫ້ເຮົາເປັນຄາແຣັກເຕີໃນເລື່ອງຂອງໂຕຊື່ໂຕນີ້ຂຶ້ນມາ ແຕ່ທັງນັ້ນທັງນີ້ມັນກໍຕ້ອງແລກດ້ວຍຄວາມເຈັບປວດລະຫວ່າງທາງເນາະ ມັນຢູ່ຊື່ບໍ່ແມ່ນວ່າປຶ້ມມາແມ່ນຕູ້ພຸດໄອຣອນແມນ ມັນກໍບໍ່ແມ່ນຈັ່ງຊັ້ນ ມັນກໍຕ້ອງແລກ ຈະຕ້ອງເບິ່ງຂ້າງຫຼັງ ເພາະວ່າກ່ອນໄລຍະເຂົານັ້ນເຂົາເຮັດອີ່ຫຍັງມານີ້ ກໍຢາກໃຫ້ທຸກຄົນມີເປົ້າໝາຍຫັ້ນແຫຼະ ມັນຄ່ອຍໄປໄດ້ເລື້ອຍໆ ໄປໄດ້ແບບມີພັດທະນາການເນາະ ມີເປົ້າໝາຍ ອີ່ຫຍັງປະມານນີ້ ຄືຕອນນີ້ເອັມມາກຳລັງສ້າງຕົວເອງ ບໍ່ແມ່ນ ສ້າງຕົວເອງເປັນນັກແນະນຳຫຼາຍກວ່າຕອນນີ້ ຄືຢາກໃຫ້ທຸກຄົນມອງເຮົາເປັນງານນີ້ ບໍ່ໄດ້ໃຫ້ຢາກໃຫ້ທຸກຄົນມອງເປັນແບບນັກແລ່ນທາງໄກລະ ເພາະຕອນນີ້ມັນບໍ່ໄດ້ຢູ່ໃນຈັງຫວະນັ້ນລະ ເຮົາຢາກສ້າງຄາແຣັກເຕີເຮົາມາຢູ່ທີ່ນັກແລ່ນທີ່ມີປະສົບການມາກ່ອນ ແລກປ່ຽນ ແນະນຳອີ່ຫຍັງ ເຮົາຢາກສ້າງຕົວເອງໃນພາຍໃນ 2-3 ປີນີ້ເປັນແບບນີ້ຫຼາຍກວ່າ. ນັ້ນແຫຼະ ກໍຕ້ອງໄດ້ມາແບບຮ່ວມແຊປະສົບການໃຫ້ແກ່ບັນດາອ້າຍໆນ້ອງໆ ນັກແລ່ນຂອງພວກເຮົາ ແບບລວມເຖິງນັກແລ່ນໜ້າໃໝ່ທີ່ກຳລັງຄິດວ່າກິລາແລ່ນ ເພາະວ່າມັນເປັນອີ່ຫຍັງທີ່ຄ່ອນຂ້າງເຂົ້າໄດ້ເຖິງງ່າຍ ເພາະສາມາດຊ້ອມໄດ້ຄົນດຽວ ສາມາດໄປຊ້ອມເປັນກຸ່ມ ແລ່ນຢູ່ໃສກໍໄດ້ ປະມານນີ້ ຖືວ່າອຸປະກອນໃນການໃຊ້ໃນການແລ່ນກໍບໍ່ຫຼາຍເນາະ ນອກຈາກວ່າເຈົ້າຊິໄປຊື້ເກີບແພງໆເນາະ ເອັມເນາະ. ເບື້ອງຕົ້ນໃຊ້ບໍ່ຫຼາຍ ຕົວພຸດເອງກໍໃຊ້ຊຸບເປີໂນວາເນາະ ປີທຳອິດ ຫຼັງຈາກນັ້ນກໍຄືຮູ້ກັນແຫຼະ ຕົວພຸດ ບໍ່ວ່າໃຫ້ເດັກນັກແລ່ນຈະຕົກໃຈ ແຮ່ງຮູ້ຫຼາຍ ແຮ່ງເຈັບຕົວຫຼາຍ. ບໍ່ເວົ້າ ບໍ່ເວົ້າ ໂອເຄ ເຮົາກໍລົມກັນມາ ກໍເປັນເລື່ອງຂອງອະນາຄົດ. ແມ່ນລະ ແມ່ນລະ ຂໍໃຫ້ເປັນເລື່ອງອະນາຄົດລະກັນ ຊິຢ່າເສບຕິດຫຼາຍ. ຢາກໃຫ້ເອັມໄດ້ຝາກອີ່ຫຍັງເຖິງອ້າຍໆນ້ອງໆເຮົາອີກບາດໜຶ່ງ ເພາະວ່າເຮົາກະລົມກັນມາພໍປະມານແລ້ວ ເພື່ອຈະໃຫ້ແບບນັກນ້ອງເຮົາແບບໜ້າໃໝ່ກ້າວຂຶ້ນມາ ເພື່ອຈະກ້າວຂຶ້ນໄປ ແບບຢາກຈະມີແພຊຊັນໃນການທີ່ຈະແລກຂອງຕົວເອງບໍຊີ້ ມີແບບໃດທີ່ເອັມຢາກຈະແນະນຳ? ເບື້ອງຕົ້ນກໍຕ້ອງບອກວ່າດີໃຈເນາະ ນັບແຕ່ 2018 ຮອດປັດຈຸບັນນີ້ ບ້ານເຮົາຂະຫຍາຍແບບເປັນແບບບໍ່ເຄີຍມີມາກ່ອນ ນັກກິລາແລ່ນລານມາລາທອນ ຕອນນີ້ມັນມີມາ ແລ້ວມັນໂຊກດີຂອງພວກເຮົາກໍຄື ມັນມີທີມ ມັນມີຄົນຈັດງານເນາະ ມັນມີຄົນໃຫ້ຂໍ້ມູນແລກປ່ຽນ ຄືຄວາມໂຊກດີໂຕນີ້ນະ ມັນເປັນຄວາມໂຊກດີທີ່ຕ້ອງໃຊ້ໃຫ້ມັນເປັນປະໂຫຍດເນາະ. ຕ້ອງຫາແນວທາງຂອງຕົວເອງວ່າຕອນນີ້ນະ ຄວາມສຸກຂອງຕົວເອງແທ້ໆນະ ເພາະວ່າໄລຟ໌ສະໄຕໃນການໃຊ້ຊີວິດແຕ່ລະຄົນບໍ່ຄືກັນເນາະ ຈັກກິໂລກັນແທ້ 10 ກິໂລບໍ ຫຼືວ່າຂ້ອຍຕ້ອງການແຕ່ແລ່ນແຕ່ມື້ລະ 5 ກິໂລທຸກມື້ ຂ້ອຍກໍມ່ວນລະ ຫຼືຄືວ່າບາງຄົນທະເຍີທະຍານ ຄືພວກເຮົາ ຄືຕູ້ພຸດ ກໍຄືເອັມເອງ ແລ່ນໄປຈົນບໍ່ຄິດບໍ່ຝັນວ່າ ມັນຈະພາມາຮອດຈຸດທີ່ເຮົາຄິດວ່າມັນເປັນໄປບໍ່ໄດ້ ແລ້ວເຮົາໄປເຮັດໄດ້ ເພາະວ່າອັນນີ້ເຮົາວາງໄວ້ໂອເວີ ແຕ່ອັນນີ້ມັນເປັນຄາແຣັກເຕີຂອງແຕ່ລະບຸກຄົນເນາະ ຢາກໃຫ້ທຸກຄົນຟາຍເອົາໃຫ້ຮູ້ວ່າຕົວເອງມັກຫຍັງຊະກ່ອນ ແລ່ນນີ້ຕ້ອງມັກຢູ່ແລ້ວແຫຼະ ເຮັດຈັ່ງໃດກໍໄດ້ ຕ້ອງໃຫ້ຕົວເອງເຂົ້າໂຄຈອນນີ້ກ່ອນ ເຮັດຈັ່ງໃດກໍໄດ້ ໂຕນີ້ຖ້າເຈົ້າເຮັດຕົວເອງເຂົ້າໂຄຈອນນີ້ບໍ່ໄດ້ ມື້ໜຶ່ງໝູ່ບໍ່ໄປນຳ ເຈົ້າກໍບໍ່ແລ່ນ ມື້ໜຶ່ງຝົນຕົກເຈົ້າກໍບໍ່ໄປ ມື້ໜຶ່ງທີ່ເຈົ້າເຈັບເຈົ້າກໍບໍ່ໄປ ມື້ໜຶ່ງເຈົ້າຊິຊ້ອມ ເຈົ້າໄປກິນເຂົ້າກ່ອນເຄິ່ງຊົ່ວໂມງ ເຈົ້າກໍມີແນວທາງວ່າເຈົ້າບໍ່ໄປ ເພາະວ່າຫຍັງ ເຈົ້າບໍ່ໄດ້ເອົາຕົວເອງເຂົ້າໄປຢູ່ໃນການຊ້ອມ ແຕ່ຖ້າມື້ໃດເຮົາມີວິໄນປຶບ ຊິຊ້ອມປຶບ ໂອ້ ອີກເຄິ່ງຊົ່ວໂມງມີແນວກິນແຊບໆ ບໍ່ ຂໍແຕ່ນ້ຳໝາກກ້ວຍ ໂອເຄ ຄ່ອຍອອກໄປ ແລ່ນແລ້ວຄ່ອຍມາກິນ ມີຈັກກີ່ຄົນທີ່ເຮັດແບບນີ້ໄດ້ເນາະ ໃນເຊີງລັກສະນະແບບຕັ້ງເປົ້າໝາຍວ່າ ອອກໄປ 10 ໂລ ຕ້ອງ 10 ໂລ ບໍ່ຢາກໃຫ້ອອກໄປແລ້ວຍັງມາຄິດຢູ່ວ່າ ຄິດລະຫວ່າງທາງວ່າຊິແລ່ນເພຈຫຍັງ ຊິແລ່ນກັບໃຜ ຊິແລ່ນໄລຍະໃດ ບໍ່ຖືກຕ້ອງເນາະ ໂຕນີ້ມັນຈະຖືກຕ້ອງສຳລັບຄົນທີ່ແລ່ນເພື່ອສຸຂະພາບ ສຸຂະພາບບໍ່ຕ້ອງຄິດຫຍັງ ມັດສາຍເກີບອອກໄດ້ ຖືວ່າສຸດຍອດເນາະ ແຕ່ວ່າອັນນີ້ແມ່ນເວົ້າວ່າ ໃຜຢາກກ້າວໄປສູ່ໃນອີກລະດັບທີ່ເຮົາຄິດວ່າເຮົາເປັນພະນັກງານນີ້ນະ ແຕ່ເຮົາສາມາດໄປເຮັດໃນສິ່ງທີ່ເປັນແບບນີ້ ຄືຢ່າງເຊັ່ນ ພີ່ຕູນລາວກໍແລ່ນ 100 ໂລ ແລ່ນແຕ່ເໜືອຮອດໃຕ້ ຕູ້ພຸດກໍແລ່ນໄອຣອນແມນຊີ້ ມັນຕ້ອງໃຊ້ຄວາມເປັນລະບຽບຄູນ 10 ຄູນ 20 ຈາກການແລ່ນທົ່ວໄປ ເພື່ອເຮົາຊິໄປ ເອີ້ນໄປສຳຜັດກັບສິ່ງທີ່ເຮົາຕ້ອງການ ກະຢາກຝາກເນາະ ເລີ່ມຕົ້ນ 20 ກິໂລລົງມາ ໃຫ້ຊອກຄວາມເປັນຕົວຕົນ ຊົ່ວໂມງບິນ ເວລາເຮົາຕ້ອງການປະມານໃດ ກວ່າທີ່ເຮົາຈະຂະຫຍົບໄປຟູ ຈົບຟູຈັກໄລຍະໜຶ່ງ ເຮົາຄ່ອຍໄປອັລຕຣາ ມັນຄ່ອຍຈະມີລົດຊາດແບບວ່າ 5 ໂລ 10 ໂລ 20 ໂລ 42 ກັບ 100 ບໍ່ຢາກໃຫ້ວ່າແລ່ນແຕ່ຮາຟ ແລ້ວແລ່ນ 100 ເລີຍ ແລ້ວແລ່ນ 100 ລະ 42 ດຽວເຈົ້າຖິ້ມໄປໃສ? ແປວ່າເຈົ້າບໍ່ເຄີຍລິ້ມລົດ 42 ມາກ່ອນ ເຈົ້າໄປ 100 ແລ້ວມັນຂ້າມຂັ້ນນະ ມັນຄືຫຍັງ ມັນມ່ວນບໍ່ສຸດທາງນະ ຕູ້ພຸດ ຄວາມມ່ວນມັນບໍ່ສຸດທາງ ຄວາມມ່ວນສຸດທາງຂອງມັນກໍຄື 5 10 15 20 21 ແລ້ວກະອັລຕຣາມາລາທອນ ມັນເປັນການລິ້ມລົດຊາດຂອງແຕ່ລະຂັ້ນໄດ ອັນນີ້ກະຝາກເນາະ ສຳລັບໃຜທີ່ກຳລັງເລີ່ມຢູ່ຕອນນີ້ ກໍມີໂອກາດໃຫ້ເຮົາເກັບໂຕຊ້ອມເນາະ ເພາະວ່າໜ້າຈະທ້າຍປີ ຫຼື ໄວໆນີ້ ມັນອາດຈະມີງານປົກກະຕິ ພວກເຮົາກໍໄປເຕັມທີ່ກັບຕົງນັ້ນ. ແມ່ນ ແມ່ນລະ ເພາະວ່າຊ່ວງນີ້ກໍຢູ່ໃນຊ່ວງຂອງໂຄວິດແດ່ ກຳລັງແຜ່ລະບາດແດ່ ກໍຫວັງວ່າທຸກຄົນຄົງຈະຮັກສາສຸຂະພາບດ້ວຍກັນ. ແມ່ນ. ໜຶ່ງກໍຄືຍັງຕ້ອງ ເພື່ອຢາກຮັກສາຄວາມຟິດຂອງຮ່າງກາຍ ຊ່ວງນີ້ເພິ່ນບໍ່ໃຫ້ອອກນອກຊີ້ ກະຊ້ອມຢູ່ໃນບ້ານເອົາ ຄືຕູ້ພຸດກໍຊ້ອມຢູ່ໃນບ້ານເນາະ ກະເຮັດກິດຈະກຳຄາດີໂອບໍ ເຮັດນັ້ນເຮັດນີ້ຢູ່ໃນບ້ານເອົາ ເພື່ອແບບບໍ່ໃຫ້ໄປເກີດຄວາມສ່ຽງໃນຕອນນັ້ນ ແລະ ທີ່ສຳຄັນຊ່ວງນີ້ເນາະ ຖ້າຫາກວ່າເປັນໄປໄດ້ກະ ເລີ່ມເກັບເງິນໄປໂລດ ເພາະວ່າເຮົາກຽມແລ້ວເດ້ວ່າເຮົາຊິໄປເລີ່ມໄປລົງແຂ່ງຂັນງານນັ້ນງານນີ້ປີໜ້າ ເພາະວ່າວັນເກີດເນາະ ເພາະວ່າແນ່ນອນເນາະ ສິ່ງໜຶ່ງທີ່ຂາດໄວ້ກໍຄືເວລາເຮົາລົງໄປ ແລະ ໄປທຳການແຂ່ງຂັນໃນແຕ່ລະງານ ໜຶ່ງກໍຄືຄ່າສະໝັກເອີຍ ຄ່າກິນຢູ່ ຄ່າເດີນທາງ ຄ່າໃຊ້ຈ່າຍ ຕ້ອງຕຽມທ້ອນໄວ້ໂລດ. ແຕ່ເມື່ອເຮົາແບບຢູ່ໃນລະດັບໜຶ່ງເນາະ ສະປອນເຊີຫາກມາເອງເນາະ ທຸກຄົນເນາະ ທຸກຄົນຊ້ອມດີໄວ້ເນາະ ຊ້ອມດີໄວ້ ໂອກາດນີ້ມັນຈະມາ ມັນມີໂອກາດມາອີກດອກ ກໍຄືເອັມເອງກໍເຄີຍໄດ້ຮັບໂອກາດພວກນີ້ຢູ່ ແຕ່ມັນກໍເລີ່ມຈາກທີ່ວ່າເຮົາເມື່ອຍກວ່າຄົນອື່ນ ເຮົາກໍຕ້ອງແບບ ຄວາມປະສົບຄວາມສຳເລັດມັນກໍຕ້ອງມີກວ່າຄົນທີ່ພະຍາຍາມໜ້ອຍກວ່າເຮົາ ກໍຝາກໃຫ້ທຸກຄົນເນາະ ມີແຮງຈູງໃຈໃນການແລ່ນ ແລ້ວກໍມີທາເກັດສຳຄັນທີ່ສຸດເນາະ ຢ່າໃຫ້ເຮົາຖາມຕົວເອງວ່າເຮົາກຳລັງແລ່ນເພື່ອຫຍັງເນາະ ເຮົາຄວນຊິງຖາມກ່ອນວ່າ ເຮົາຈະແລ່ນເອົາຫຍັງ ໂຕນີ້ຖ້າໄປສຸຂະພາບກໍໄປສຸຂະພາບເລີຍເນາະ ຖ້າໄປເພື່ອໄຕ່ລະດັບກໍຕ້ອງ ໂປຣແກຣມກໍຕ້ອງມາແລ້ວລະ ໂພຊະນາການກໍຕ້ອງມາ ການພັກຜ່ອນກໍຕ້ອງມາເນາະ ປະມານນີ້ທຸກຄົນ. ເຈົ້າ ມື້ນີ້ກໍຂໍຂອບໃຈຫຼາຍໆກັບເອັມເນາະ ທີ່ວ່າສະຫຼະເວລາເກືອບ 2 ຊົ່ວໂມງມານັ່ງລົມກັບເຮົາເນາະ ແລ້ວກະຂໍຂອບໃຈທາງເພື່ອນໆນັກແລ່ນທຸກຄົນເນາະ ທີ່ວ່າເສຍເວລາມາເບິ່ງເຮົາສອງຄົນລົມກັນ ຫວັງວ່າການລົມກັນຂອງພວກເຮົາມື້ນີ້ຈະຊ່ວຍສ້າງໃຫ້ທ່ານໄດ້ເຂົ້າໃຈໃນການແລ່ນ ໃນການແລ່ນມາຣາທອນບໍ ຫຼືວ່າແລ່ນແມ້ແຕ່ໄລຍະອຸນຕຣາມາຣາທອນທີ່ວ່າທາງເອັມໄດ້ເຄີຍໄປສຳຜັດມາແລ້ວ ຫຍັງຕ່າງໆນີ້ ເພື່ອແບບຢາກຈະໃຫ້ທຸກຄົນນັ້ນໄດ້ເປັນແຮງໃຈ ແບບວ່າມື້ໜຶ່ງເຮົາຄວນຈະແບບໃດໃນການແລ່ນຂອງຕົວເອງ ເຮົາຄວນຈະວາງທາເກັດແບບໃດເນາະ ຫວັງວ່າທຸກຄົນຄົງຈະຫາຄຳຕອບໂຕນັ້ນໄວ້ໃນໃຈຮຽບຮ້ອຍແລ້ວເນາະ. ສຳລັບມື້ນີ້ຕູ້ພຸດກັບເອັມຂໍລາໄປກ່ອນເນາະ ສຳລັບມື້ນີ້ຂໍລາໄປກ່ອນເດີ ແລ້ວເຮົາຈະກັບມາລົມກັນໃໝ່ໃນໂອກາດໜ້າເນາະ ເຖິງວ່າຈະເປັນ EP ຕໍ່ໄປ ຕູ້ພຸດອາດຈະໄປລົມກັບຜູ້ໃໝ່ບໍ ອີ່ຫຍັງຕ່າງໆນີ້ ເພື່ອໃຫ້ແບບຫຼາຍໆຄົນໄດ້ແບບມາແຊປະສົບການກັນອີກນະ ເພາະວ່າພວກເຮົາບໍ່ແມ່ນລະດັບອາຊີບ ເຮົາຊິໄປເວົ້າໃຫ້ມັນຖືກ 100% ມັນກະບໍ່ແມ່ນ ພວກເຮົາເວົ້າໃນສິ່ງທີ່ເຮົາຄິດວ່າຕອນນີ້ເຮົາເປັນແບບນີ້ຢູ່ ແລ້ວກະຢາກແຊທຸກຄົນເນາະ. ຖືກຕ້ອງ ຖືກຕ້ອງ ຂອບໃຈຕູ້ພຸດທີ່ມື້ນີ້ມາລົມ 2 ຊົ່ວໂມງແປັບດຽວ. ລົມມ່ວນຫຼາຍ ລົມມ່ວນຫຼາຍ ແລະເຮົາຫວັງວ່າເຮົາຍັງຊິມີໂອກາດແບບສະເໜີບາງຫົວຂໍ້ມາລົມ ເປັນຫົວຂໍ້ສະເພາະມາລົມກັບເອັມອີກຄັ້ງໜຶ່ງ ເຊິ່ງວ່າເບິ່ງຕາມສະຖານະການກ່ອນເນາະ ວ່າຈັ່ງໃດ ແລ້ວດຽວເຮົາຊິມານັດລົມກັນອີກບາດໜຶ່ງ. ສຳລັບມື້ນີ້ ຕູ້ພຸດກັບເອັມຂໍລາໄປກ່ອນເດີ. ບາຍ ບາຍ.